ນຸໂມທະນາຊົມເຊີຍຕົບມື. ລຳດັບຕໍ່ໄປ ຂໍກາບອາລາທະນານິມົນ ພະອາຈານໃຫຍ່ ອ່ອນແກ້ວ ສຸດທິວົງ ຄະນະບໍລິຫານງານປະຈຳການ ສູນກາງອົງການພຸດທະສາສະໜາສຳພັນລາວ ພ້ອມດ້ວຍຄະນະປະທານພະເຖລານຸເຖລະ ດ້ວຍຄວາມເຄົາລົບ ແລະ ນັບຖື ຕໍ່ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊໃນຄັ້ງນີ້. ລຳດັບຕໍ່ໄປ ຂໍຝ່າຍພິທີການໄດ້ກະກຽມຄວາມພ້ອມ. ຂໍຖືເປັນກຽດຈະເລີນພອນທ່ານ ສຸວັດ ມະຫາວົງສະນັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ ໃຫ້ກຽດ ແລະ ເມດຕາຂຶ້ນໄຕ້ທຽນບູຊາພະລັດຕະນະໄຕ. ຂໍຈະເລີນພອນຮຽນເຊີນ. ໄປເລີຍ ໄປເລີຍ. ໃນຂະນະທີ່ທ່ານ ສຸວັດ ມະຫາວົງສະນັນ ຕາງໜ້າການນຳພັກລັດຂັ້ນແຂວງ ໄດ້ໃຫ້ຄວາມເມດຕາ ແລະ ເປັນກຽດ ຂຶ້ນໄຕ້ທຽນບູຊາພະລັດຕະນະໄຕ, ຂໍອາລາທະນານິມົນຈະເລີນພອນຮຽນເຊີນທຸກອົງທ່ານໄດ້ປະນົມມື ທ່າອັນສະລີ ເພື່ອນ້ອມລຳນຶກເຖິງຄຸນພະລັດຕະນະໄຕ. ຂໍຈະເລີນພອນຮຽນເຊີນທ່ານໄດ້ປະຈຳທີ່. ລຳດັບຕໍ່ຈາກນີ້ໄປ ທີ່ມີຄວາມໝາຍ ແລະ ຄວາມສົມບູນ ອັນເປັນມົງຄຸນແຫ່ງຄວາມກ້າວໜ້າຈະເລີນໃນທາງພຸດທະສາສະໜາ ກໍຄືປະເທດຊາດບ້ານເມືອງ. ລຳດັບຕໍ່ໄປ ຂໍກາບອາລາທະນານິມົນພະອາຈານໃຫຍ່ ອ່ອນແກ້ວ ສິດທິວົງ ຄະນະບໍລິຫານງານປະຈຳການ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອົງຊ່ວຍປະທານສູນກາງ ອພສ, ປະທານອົງການພຸດທະສາສະໜາສຳພັນລາວ ແຂວງຫຼວງພະບາງ, ປະທານກອງປະຊຸມ ໄດ້ໃຫ້ຄວາມເມດຕາ ແລະ ເປັນກຽດ ນຳພາໄຫວ້ພະລັດຕະນະໄຕໃນລຳດັບຕໍ່ໄປ. ຂໍກາບອາລາທະນານິມົນດ້ວຍຄວາມເຄົາລົບ ແລະ ນັບຖືເປັນຢ່າງສູງ. ສາທຸ. Buddhaṃ bhagavantaṃ abhivādemi. Svākkhāto bhagavatā dhammo, dhammaṃ namassāmi. Supaṭipanno bhagavato sāvakasaṅgho, saṅghaṃ namāmi. Bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. ນິມົນຈະເລີນພອນຮຽນເຊີນຄະນະປະທານໄດ້ປະຈຳທີ່. ຂ້ານ້ອຍອາດຕະມາພາບ ຕາງໜ້າຄະນະຫ້ອງການບໍລິຫານງານ ອພສ ແຂວງ ເຊິ່ງໄດ້ຮັບສັນທານຸມັດອະນຸຍາດຈາກຄະນະປະຈຳອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ສະໄໝທີ 8 ຂຶ້ນຮັບຜິດຊອບວຽກງານຄະນະຈັດຕັ້ງພິທີກອງປະຊຸມທາງການໃນຄັ້ງນີ້. ຂ້ານ້ອຍອາດຕະມາພາບຂໍຊີ້ແຈງກ່ຽວກັບກອງປະຊຸມສົງບາງເນື້ອໃນ. ກອງປະຊຸມສົງສຳລັບການກ່າວອະນຸໂມທະນາຊົມເຊີຍ ການໃຊ້ຄຳວ່າສາທຸແທນການຕົບມື. ສຳລັບເບື້ອງຄາລະວາດການຈັດຕັ້ງພັກລັດ ແມ່ນສາມາດຕົບມືໄດ້. ການນຳໃຊ້ໂທລະສັບມືຖື ກໍຂໍອະນຸຍາດໃຊ້ລະບົບໄຊເລັນ ໃຊ້ລະບົບສັ່ນ ເພື່ອຄວາມສະຫງົບຂອງດຳເນີນກອງປະຊຸມໃຫຍ່. ການກອງປະຊຸມ ບໍ່ວ່າຈະເຮັດແບບໃດກໍຕາມ ທີ່ມີຄວາມໝາຍ ແລະ ຄວາມສຳຄັນນັ້ນ ຂໍການຮ່ວມມືບັນດາຄູບາອາຈານ, ບັນດາທ່ານແຂກເຊີນທຸກອົງທ່ານ ໃຫ້ການຮ່ວມມືໃນການຫ້າມໃຊ້ສຽງດັງລົບກວນໃນເວລາດຳເນີນກອງປະຊຸມໃຫຍ່, ຮັບປະກັນໃຫ້ມີຄວາມສະຫງົບ. ຂໍນ້ອມໄຫວ້ຄຸນພະລັດຕະນະໄຕ, ຂໍນ້ອມນະມັດສະການພະອາຈານຄະນະປະທານກອງປະຊຸມ ພະມະຫາເຖລານຸເຖລະ, ພະອາຈານໃຫຍ່ຈາກສູນກາງອົງການພຸດທະສາສະໜາສຳພັນລາວ. ຂໍນ້ອມໄຫວ້ພະອາຈານໃຫຍ່ ວັນຄຳ ວົງສາສຸລິນ, ຄະນະປະຈຳສູນກາງ ອພສ, ຫົວໜ້າກຳມາທິການປົກຄອງສົງສູນກາງ ອພສ ທົ່ວປະເທດ. ຂໍອາລາທະນານະມັດສະການພະອາຈານໃຫຍ່ ພອນແກ້ວ ສຸດທິວົງ, ຄະນະປະຈຳສູນກາງ ອພສ ອົງຊີ້ນຳວຽກງານ ອພສ ແປດແຂວງພາກເໜືອ. ຂໍນ້ອມນະມັດສະການ ພະອາຈານໃຫຍ່ ຄຳແພງ ເພັດຄຸນປະເສີດ, ກຳມະການສູນກາງ ອພສ, ກຳມະການສູນກາງແນວລາວສ້າງຊາດ, ປະທານ ອພສ ແຂວງອຸດົມໄຊ ດ້ວຍຄວາມເຄົາລົບ ແລະ ນັບຖື. ຖືເປັນກຽດຈະເລີນພອນທ່ານ ສຸວັດ ມະຫາວົງສະນັນ, ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ຊີ້ນຳວຽກງານວັດທະນະທຳສັງຄົມ ຕາງໜ້າການນຳພັກລັດຂັ້ນແຂວງ ດ້ວຍຄວາມນັບຖື. ຖືເປັນກຽດຈະເລີນພອນທ່ານ ວັນນາ ແກ້ວສັນຕິ, ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງອຸດົມໄຊ ດ້ວຍຄວາມນັບຖື. ຖືເປັນກຽດຈະເລີນພອນບັນດາທ່ານແຂກເຊີນ, ຄູບາອາຈານ, ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ. ໂດຍປະຕິບັດຢ່າງຖືກຕ້ອງຕາມວາລະດຳເນີນກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງໃນຂົງເຂດທົ່ວປະເທດ, ໂດຍປະຕິບັດຕາມດຳລັດນາຍົກລັດຖະມົນຕີສະບັບເລກທີ 189 ລົງວັນທີ 3 ເມສາ 2023 ວ່າດ້ວຍການຮັບຮອງ ແລະ ປະກາດໃຊ້ທຳມະນູນສົງລາວ ສະບັບປັບປຸງ. ກອງປະຊຸມໄດ້ຈັດຂຶ້ນຢູ່ທີ່ສະໂມສອນແຂວງອຸດົມໄຊ ດ້ວຍບັນຍາກາດທີ່ສະຫງ່າງາມ, ມີຄວາມໝາຍ ແລະ ຄວາມສຳຄັນ ອັນເປັນປຶກແຜ່ນແໜ້ນໜາແຫ່ງຄວາມສາມັກຄີ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ກໍເພື່ອສັງເກດຕີລາຄາໃນການຈັດຕັ້ງນຳພາວຽກງານຮອບ 5 ປີ ແລະ ສະເໜີທິດທາງແຜນພັດທະນາໃນຕໍ່ໜ້າ. ພ້ອມດຽວກັນນັ້ນ ຈະໄດ້ຍົກດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບາງບົດຮຽນຕົ້ນຕໍ ແລະ ວຽກງານຈຸດສຸມຈຳນວນໜຶ່ງ. ສອງ, ຈະໄດ້ຮັບຟັງການນຳສະເໜີລາຍງານໃນວຽກຂອດການຈັດຕັ້ງປະຕິບັດ ໜຶ່ງຫ້ອງການ ແລະ ຫ້າກຳມາທິການ ອພສ ແຂວງ ຄື ໜຶ່ງ ຫ້ອງການບໍລິຫານງານ, ສອງ ກຳມາທິການປົກຄອງສົງ, ສາມ ກຳມາທິການສຶກສາສົງ, ສີ່ ກຳມາທິການສາທາລະນູປະການ, ຫ້າ ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ແລະ ຫົກ ກຳມາທິການການຕ່າງປະເທດ. ກອງປະຊຸມຈະໄດ້ຮັບຟັງການອົບຮົມໃນອາທິດຊີ້ທາງຈາກການນຳພັກລັດຂອງແຂວງ, ປະທານແນວລາວສ້າງຊາດແຂວງ ແລະ ພ້ອມດຽວກັນນັ້ນ ກອງປະຊຸມຈະໄດ້ຮັບຄວາມເມດຕາ ແລະ ເປັນກຽດອັນສູງສົ່ງຕໍ່ການໃຫ້ໂອວາດຂອງພະອາຈານໃຫຍ່ ອ່ອນແກ້ວ ສິດທິວົງ ອົງຊ່ວຍປະທານສູນກາງ ອພສ ຊີ້ນຳແປດແຂວງພາກເໜືອ. ພາຍຫຼັງສຳເລັດກອງປະຊຸມຄັ້ງນີ້, ບັນດາຄະນະກຳມະການປະຈຳ ຄະນະອຸປະສົງເມືອງ, ບັນດາເຈົ້າທີ່ການວັດ ຈະໄດ້ນຳເອົາເນື້ອໃນຈິດໃຈມະຕິກອງປະຊຸມທີ່ຮັບຮອງໃນຄັ້ງນີ້ ໄປຈັດຕັ້ງຜັນຂະຫຍາຍໃນວາລະສະໄໝທີ 9 ໃຫ້ປາກົດຜົນເປັນຈິງໃນແຕ່ລະດ້ານ ເພື່ອເສີມຂະຫຍາຍມູນເຊື້ອອັນສະຫງ່າລາສີຂອງພຸດທະສາສະໜາໃນທຸກຂັ້ນ ໃຫ້ແທດເໝາະກັບສະພາບການປ່ຽນແປງໃໝ່ຂອງພັກລັດໃນແຕ່ລະໄລຍະ ກໍຄືບັນດານິຕິກຳທີ່ກ່ຽວຂ້ອງ. ນະມັດສະການຈະເລີນພອນພະມະຫາເຖລານຸເຖລະບັນດາທ່ານ ທີ່ມີກຽດນັບຖືຮັກແພງທັງຫຼາຍ. ເປັນກຽດຢ່າງສູງ ສະແດງຖວາຍການຕ້ອນຮັບພະອາຈານໃຫຍ່ ອ່ອນແກ້ວ ສິດທິວົງ ຜູ້ຊ່ວຍປະທານ ປກສ ປະທານ ປກສ ແຂວງຫຼວງພະບາງ ຂໍໃຫ້ຄວາມເມດຕາເປັນປະທານກອງປະຊຸມ. ຂໍຖວາຍຄວາມເຄົາລົບ ແລະ ນັບຖືເປັນຢ່າງສູງ. ສາທຸ. ເປັນກຽດຢ່າງສູງ ຖວາຍການຕ້ອນຮັບພະອາຈານໃຫຍ່ ວັນຄຳ ວົງສາສຸລິນ ກຳມະການປະຈຳສູນກາງ ປກສ ຫົວໜ້າກຳມາທິການປົກຄອງສົງທົ່ວປະເທດ ຂໍໃຫ້ຄວາມເມດຕາ ແລະ ເປັນກຽດເຂົ້າຮ່ວມກອງປະຊຸມ. ສາທຸ. ຖວາຍຄວາມເຄົາລົບນະມັດສະການຕ້ອນຮັບພະອາຈານໃຫຍ່ ຄຳແພງ ເພັດຄຸນປະເສີດ ກຳມະການສູນກາງ ປກສ ປະທານ ປກສ ແຂວງອຸດົມໄຊ ຂໍໃຫ້ກຽດເຂົ້າຮ່ວມເປັນຄະນະປະທານກອງປະຊຸມ. ສາທຸ. ຖືເປັນກຽດຈະເລີນພອນຕ້ອນຮັບທ່ານ ສຸວັດ ມະຫາວົງສະນັນ ກຳມະການປະຈຳພັກແຂວງ ຕາງໜ້າການນຳພັກລັດຂອງແຂວງອຸດົມໄຊ ຂໍໃຫ້ຄວາມເມດຕາ ແລະ ເປັນກຽດເຂົ້າຮ່ວມກອງປະຊຸມ. ຂໍອະນຸໂມທະນາ ແລະ ຊົມເຊີຍ. ສາທຸ. ຖືເປັນກຽດຈະເລີນພອນຕ້ອນຮັບທ່ານ ວັນນາ ແກ້ວສັນຕິ ກຳມະການປະຈຳພັກແຂວງ ປະທານແນວລາວສ້າງຊາດແຂວງອຸດົມໄຊ ຕາງໜ້າວຽກງານອົງການຈັດຕັ້ງມະຫາຊົນ ຂໍໃຫ້ຄວາມເມດຕາ ແລະ ເປັນກຽດເຂົ້າຮ່ວມກອງປະຊຸມເປັນຄະນະປະທານ. ສາທຸ. ອະນຸໂມທະນາຊົມເຊີຍ. ສາທຸ. ລຳດັບຕໍ່ໄປ ຂ້ານ້ອຍເອງຂໍອະນຸຍາດສືບຕໍ່ຜ່ານຂໍ້ຕົກລົງຂອງການນຳແຂວງວ່າດ້ວຍການອະນຸມັດໄຂກອງປະຊຸມໃຫຍ່ໃນຄັ້ງນີ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ພັດທະນາຖາວອນ, ແຂວງອຸດົມໄຊ, ເລກທີ 1522/ອຊ, ອຸດົມໄຊ ວັນທີ 12 ພະຈິກ 2025. ຂໍ້ຕົກລົງວ່າດ້ວຍການອະນຸມັດໄຂກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງຂອງອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ສະໄໝທີ 9. ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງ ເລກທີ 68/ສປຊ ລົງວັນທີ 14 ທັນວາ 2015. ອີງຕາມດຳລັດວ່າດ້ວຍການຄຸ້ມຄອງ ແລະ ປົກປ້ອງການເຄື່ອນໄຫວສາສະໜາຢູ່ ສປປ ລາວ ສະບັບເລກທີ 315/ບບ ລົງວັນທີ 16 ສິງຫາ 2016. ອີງຕາມໜັງສືສະເໜີຂອງຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ສະບັບເລກທີ 38/ອປສຂ ລົງວັນທີ 10 ພະຈິກ 2025. ເຈົ້າແຂວງອຸດົມໄຊຕົກລົງ ມາດຕາ 1 ອະນຸມັດໃຫ້ອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ໄຂກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງ ສະໄໝທີ 9 ໃນວັນທີ 13 ພະຈິກ 2025 ປີພຸດທະສັກກະລາດ 2568. ມາດຕາ 2 ມອບໃຫ້ຄະນະຮັບຜິດຊອບກອງປະຊຸມ, ຄະນະປະທານ ອປສ ແຂວງ, ຫ້ອງການບໍລິຫານງານ ອປສ ແຂວງ, ຫ້າກຳມາທິການ ອປສ ແຂວງ ແລະ ພາກສ່ວນກ່ຽວຂ້ອງຈົ່ງຮັບຮູ້ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ມາດຕາ 3 ຂໍ້ຕົກລົງສະບັບນີ້ມີຜົນສັກສິດ ແລະ ນຳໃຊ້ໄດ້ຢ່າງເປັນທາງການ ນັບແຕ່ມື້ວັນລົງລາຍເຊັນເປັນຕົ້ນໄປ. ເຈົ້າແຂວງແຂວງອຸດົມໄຊ ເຊັນປະທັບຕາ ທ່ານບຸນຄົງ ຫຼ້າຈຽມພອນ. ສາທຸ. ຂໍອະນຸໂມທະນາທີ່ໄດ້ຮັບການອະນຸມັດໄຂກອງປະຊຸມ. ລຳດັບຕໍ່ໄປ ຂໍກາບອາລາທະນານິມົນພະອາຈານໃຫຍ່ ຄຳແພງ ເພັດຄຸນປະເສີດ ກຳມະການສູນກາງ ອປສ, ກຳມະການສູນກາງແນວລາວສ້າງຊາດ, ປະທານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ສະໄໝທີ 8 ຂຶ້ນກ່າວໄຂກອງປະຊຸມຂຶ້ນ. ໃນຄັ້ງນີ້ຢ່າງເປັນທາງການ ຂໍກາບອາລາທະນານິມົນດ້ວຍຄວາມເຄົາລົບ ແລະ ນັບຖືເປັນຢ່າງສູງ. ສາທຸ. ກ່ອນອື່ນກໍຂໍນ້ອມໄຫວ້ຄຸນພະສີລັດຕະນະໄຕ ທີ່ເປັນຮົ່ມໂພໄຊແຫ່ງພະພຸດທະສາສະໜາ. ຂໍນ້ອມນະມັດສະການພະອາຈານໃຫຍ່ ວັດຄຳ ວົງສາສຸລິນ ຄະນະປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການປົກຄອງສົງທົ່ວປະເທດ ທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ຂໍນ້ອມນະມັດສະການອາຈານໃຫຍ່ ອອດແກ້ວ ພຸດທິວົງ ຄະນະປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອົງຊ່ວຍປະທານສູນກາງ ອພສ ຊີ້ນຳວຽກງານອົງການພຸດທະສາສະໜາສຳພັນລາວແປດແຂວງພາກເໜືອ ທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ຂໍນະມັດສະການພະເຖລານຸເຖລະ, ຄະນະບໍລິຫານງານ ອພສ ແຂວງ, ຄະນະກຳມະການ ອພສ ແຂວງ, ປະທານ ອພສ ເຈັດເມືອງ, ເຈົ້າອະທິການວັດ ດ້ວຍຄວາມເຄົາລົບນັບຖືຢ່າງສູງ. ຂໍຈະເລີນພອນ ທ່ານສຸວັດ ມະຫາວົງສະນັນ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຊີ້ນຳວຽກງານວັດທະນະທຳສັງຄົມ ທີ່ນັບຖືຢ່າງສູງ. ຂໍຖືເປັນກຽດຈະເລີນພອນ ທ່ານ ວັນນາ ແກ້ວສັນຕິ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ທີ່ນັບຖືຢ່າງສູງ. ຂໍຈະເລີນພອນບັນດາທ່ານຜູ້ແທນ ແຂກທີ່ມີກຽດທີ່ຮັກແພງທັງຫຼາຍ ທີ່ນັບຖືເປັນຢ່າງສູງ. ໂດຍປະຕິບັດຢ່າງຖືກຕ້ອງຕາມດຳລັດນາຍົກລັດຖະມົນຕີ ດ້ວຍການຮັບຮອງ ແລະ ປະກາດນຳໃຊ້ທຳມະນູນສົງ ແລະ ກົດໝາຍຂອງອົງການພຸດທະສາສະໜາສຳພັນ. ມື້ນີ້ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊ ສະໄໝທີ 9 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ຢູ່ທີ່ສະໂມສອນແຂວງ ເຊິ່ງເປັນຈຸດໃຈກາງທີ່ໄດ້ມາເປັນປະທານ ຄະນະປະທານ ໃນພິທີເປີດກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊໃນຄັ້ງນີ້. ນັບໄດ້ວ່າເປັນນິມິດໝາຍທີ່ດີຍິ່ງ ເຊິ່ງກອງປະຊຸມພວກເຮົາໄດ້ໄຂຂຶ້ນໃນທ່າມກາງບັນຍາກາດອັນຟົດຟື້ນ ທີ່ປວງຊົນລາວບັນດາເຜົ່າເໝົາລວມ ເວົ້າສະເພາະແມ່ນພະສົງສາມະເນນພາຍໃນແຂວງອຸດົມໄຊ ຂອງພວກເຮົາຮ່ວມຫ້າວຫັນເບີກບານມ່ວນຊື່ນຢູ່ກັບການຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງ ໃນຂອບເຂດທົ່ວແຂວງ ສຳເລັດກອງປະຊຸມໃຫຍ່ອົງຄະນະປະຈຳພັກແຂວງອຸດົມໄຊສະໄໝທີ 10 ແລະ ຜົນສຳເລັດກອງປະຊຸມແນວລາວສ້າງຊາດ ແຂວງອຸດົມໄຊສະໄໝທີ 8 ຢູ່ທີ່ຫ້ອງສະໂມສອນແຂວງອຸດົມໄຊຢ່າງເປັນຂະບວນຟົດຟື້ນ. ອົງການພຸດທະສາສະໜາສຳພັນລາວ ກໍເປັນອົງການໜຶ່ງທີ່ມີຄວາມສຳຄັນຕໍ່ປະເທດຊາດບ້ານເມືອງຂອງພວກເຮົາ, ມີສາຍໃຍການຈັດຕັ້ງ ແລະ ບໍລິຫານງານ ຄື ໜຶ່ງ ຫ້ອງການບໍລິຫານງານ ແລະ ຫ້າກຳມາທິການ ຄື ກຳມາທິການປົກຄອງສົງ, ກຳມາທິການສຶກສາສົງ, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ກຳມາທິການສາທາລະນຸປະການ ແລະ ກຳມາທິການຕ່າງປະເທດ, ເຊິ່ງແຕ່ລະກຳມາທິການມີໜ້າທີ່ຮັບຜິດຊອບວຽກຂອງໄທລາວ ພາຍໃຕ້ການຊີ້ນຳຂອງປະທານອົງການພຸດທະສາສະໜາສຳພັນແທນ. ການໄຂກອງປະຊຸມໃຫຍ່ຜູ້ແທນພະສົງແຫ່ງໃນຄັ້ງນີ້ ເພື່ອແນໃສ່ການຜັນຂະຫຍາຍ, ສຶກສາຄົ້ນຄວ້າ, ຮັບຮູ້ວຽກງານລວມຂອງອົງການພຸດທະສາສະໜາສຳພັນແຂວງອຸດົມໄຊ. ລາຍລະອຽດມີດັ່ງນີ້: ໜຶ່ງ ເພື່ອປ້ອງກັນທວນຄືນສູນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງໃນສະໄໝທີ 8 ທີ່ຜ່ານມາ. ສັງເກດຕີລາຄາຜົນງານຈຸດດີ ຂໍ້ຄົງຄ້າງ, ເຫດຜົນ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້. ສອງ ການຜ່ານບົດລາຍງານການເຄື່ອນໄຫວວຽກງານຂອງ ອພສ ແຂວງໃນຮອບ 5 ປີທີ່ຜ່ານມາ ແລະ ທິດທາງແຜນການ 5 ປີ ວິໄສທັດ ແລະ ວຽກງານຝຶກຊົມຮອດປີ 2030. ສາມ ເພື່ອຂະຫຍາຍມູນເຊື້ອພະພຸດທະສາສະໜາ, ວຽກງານ ອພສ ທຸກຂັ້ນ ໃຫ້ແທດເໝາະກັບສະພາບການປ່ຽນແປງໃໝ່ຂອງພັກລັດ ແຕ່ລະໄລຍະ ກໍຄືບັນດານິຕິກຳທີ່ກ່ຽວຂ້ອງ. ສີ່ ເພື່ອຮັບຮອງເອົາມະຕິເນື້ອໃນເອກະສານກອງປະຊຸມ ກໍຄືການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງໃນຄັ້ງທີ 9 ລົງສູ່ຮາກຖານບັນດາເມືອງ ແລະ ວັດໃຫ້ປາກົດຜົນເປັນຈິງ. ຫ້າ ກອງປະຊຸມຈະໄດ້ຮັບຮອງເອົາຄະນະບໍລິຫານງານອົງການພຸດທະສາສະໜາສຳພັນແຂວງອຸດົມໄຊ ສະໄໝທີ 9 ເພື່ອນຳພາຊີ້ນຳວຽກງານຂອງ ອພສ ແຂວງອຸດົມໄຊ ໃຫ້ມີການເຕີບໂຕ ແລະ ພັດທະນາໄປເທື່ອລະກ້າວ. ຫົກ ຈະໄດ້ຮັບຟັງຄຳໂອວາດ ແລະ ໃຫ້ທິດຊີ້ນຳຈາກພະອາຈານອ່ອນແກ້ວ ແຕ່ທ່ານມັນຈະກັບຕອນບ່າຍ ກໍໄດ້ປ່ຽນ ຢາກປ່ຽນພັດລົມໄດ້ບໍ່ນະ? ປ່ຽນລົມໄຟໄດ້ບໍ່? ແລະ ຜູ້ຊີ້ນຳແປດແຂວງພາກເໜືອ. ເຈັດ ຈະໄດ້ຮັບຟັງການໂອ້ລົມຂອງທ່ານ ສຸວັດ ມະຫາວົງສະນັນ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຊີ້ນຳວຽກງານວັດທະນະທຳສັງຄົມ. ນ້ອມນະມັດສະການຄະນະປະທານ ພະທິລາດເຖລະ ຈະເລີນພອນ. ຂໍອະນຸຍາດເຈົ້າ ແຂກຜູ້ມີກຽດທີ່ນັບຖື ແລະ ຮັກແພງທັງຫຼາຍ. ຄວາມຈິງແລ້ວ ພະພຸດທະສາສະໜາຈະຈະເລີນຮຸ່ງເຮືອງ ຫຼື ເສື່ອມເສຍໄປນັ້ນ ບໍ່ແມ່ນຄົນອື່ນໃດເປັນຜູ້ທຳລາຍ ແລະ ສົ່ງເສີມ, ຫາກແມ່ນແຕ່ພິກຂຸ ສາມະເນນ ອຸບາສົກ ອຸບາສິກາ ອອກຕົນຍາດໂຍມນີ້ເອງ. ເພາະສະນັ້ນຈຶ່ງຂໍຝາກພະພຸດທະສາສະໜາໄວ້ກັບຄະນະສົງ ແລະ ພຸດທະສາສະນິກະຊົນທຸກທ່ານ ຈົ່ງໄດ້ຊ່ວຍກັນ ຫວງແຫນ ທະນຸຖະໜອມບຳລຸງໃຫ້ຈະເລີນຮຸ່ງເຮືອງຄູ່ກັບຊາດລາວ ແລະ ໂລກຕະຫຼອດໄປ. ເຮັດໃຫ້ພະພຸດທະສາສະໜາເປັນປະເທດເຮົາມີນິກາຍໜຶ່ງດຽວ. ຂໍໃຫ້ຄະນະສົງຈົ່ງເປັນທີ່ເພິ່ງຂອງສັດທາຢ່າງແທ້ຈິງ. ອີກຄັ້ງໜຶ່ງ, ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນ ແລະ ມີກຽດເປັນຢ່າງຍິ່ງ ທີ່ໄດ້ ແປງແລ້ວ ແກ້ແລ້ວ ທີ່ໄດ້ເຂົ້າຮ່ວມກອງປະຊຸມ. ຂ້ານ້ອຍອາດຕະມາ ໃນນາມປະທານ ອພສ ແຂວງອຸດົມໄຊ ຂໍສະແດງຄວາມຂອບອົກຂອບໃຈຕໍ່ຄະນະປະທານ ອພສ ແຂວງ ປ່ຽນເອງ ແຂວງ ອພສ ເມືອງ ອົງການຈັດຕັ້ງພັກລັດທຸກພາກສ່ວນ ແຂກ ທີ່ມີກຽດຂອງທ່ານ ທີ່ໄດ້ເອົາໃຈໃສ່ກະກຽມ ແລະ ເຂົ້າຮ່ວມກອງປະຊຸມໃຫຍ່ໃນຄັ້ງນີ້ຢ່າງພ້ອມພຽງ. ຂໍຄາລະວະດ້ວຍຄວາມບໍລິສຸດໃຈ ຝາກຄວາມຄິດເຖິງໄປຍັງພະເຖລານຸເຖລະທຸກໆອົງ ແຕ່ລະວັດໃນທົ່ວແຂວງ ຂໍໃຫ້ມີສຸຂະພາບແຂງແຮງ ເປັນຮົ່ມໂພໄຊໃຫ້ແກ່ສິດສານຸສິດ ແລະ ອອກຕົນສັດທາ ບັນດາເຜົ່າຕະຫຼອດກາລະນານ. ດັ່ງນັ້ນ ພວກເຮົາທຸກຄົນຈົ່ງສຸມຄວາມພະຍາຍາມທັງໝົດ ປະຕິບັດໂມງເວລາໃຫ້ເຄັ່ງຄັດ ເພື່ອເຮັດໃຫ້ກອງປະຊຸມໃນຄັ້ງນີ້ສຳເລັດຜົນດ້ວຍດີ. ຂ້ານ້ອຍອາດຕະມາເຊື່ອໝັ້ນວ່າບັນດາທ່ານຜູ້ແທນສົມບູນ ແຂກເຊີນກອງປະຊຸມໃຫຍ່ໃນຄັ້ງນີ້ ຈະຊ່ວຍເຊີດຊູຄວາມຮັບຜິດຊອບສູງ ເປັນເຈົ້າການສຸມສະຕິປັນຍາ ແລະ ເຫື່ອແຮງ ເພື່ອຄົ້ນຄວ້າ ແລະ ປະກອບຄວາມຄິດຄວາມເຫັນເປັນເອກະພາບຕໍ່ບັນຫາຕ່າງໆ ເຮັດໃຫ້ກອງປະຊຸມຂອງພວກເຮົາເທື່ອນີ້ສຳເລັດຜົນສະຫງ່າງາມຕາມຈຸດປະສົງ ແລະ ແຜນທີ່ວາງໄວ້. ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊເທື່ອນີ້ ມີໜ້າທີ່ອັນໜັກໜ່ວງຫຼາຍປະການ, ແຕ່ກໍມີກຽດອັນສູງສົ່ງ, ມັນສະແດງອອກເຊິ່ງນິມິດໝາຍໃໝ່ແຫ່ງການເຕີບໃຫຍ່ຂະຫຍາຍຕົວຂອງອົງການພຸດທະສາສະໜາສຳພັນລາວ. ດັ່ງນັ້ນ, ຂ້ານ້ອຍອາດຕະມາຈຶ່ງຮຽກຮ້ອງມາຍັງຜູ້ແທນພະສົງທົ່ວແຂວງ ຈົ່ງພ້ອມກັນເຊີດຊູຄວາມຮັບຜິດຊອບສູງ ແລະ ເປັນເຈົ້າການເສີມຂະຫຍາຍສະຕິປັນຍາເຫື່ອແຮງ, ຍົກສູງນ້ຳໃຈຮັບຜິດຊອບໃນການຄົ້ນຄວ້າປະກອບຄວາມຄິດຄວາມເຫັນ ແລະ ປະຕິບັດໂມງເວລາຢ່າງເຄັ່ງຄັດ ເພື່ອໃຫ້ກອງປະຊຸມໃນຄັ້ງນີ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ໃນວາລະໂອກາດອັນເປັນເລີກງາມມະຫາມົງຄຸນນີ້, ຂ້ານ້ອຍອາດຕະມາຂໍກ່າວເປີດກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊ ສະໄໝທີ 9 ຂຶ້ນຢ່າງເປັນທາງການ ນັບແຕ່ວິນາທີນີ້ເປັນຕົ້ນໄປ. ຂໍນະມັດສະການ ຈະເລີນພອນ ຂອບໃຈ. ສາທຸ. ໂດຍທີ່ຜ່ານໄປນັ້ນກໍຄືທາງພະອາຈານໃຫຍ່ ກຳແພງເພັດ ຄຸນປະເສີດ ປະທານ ປປສ ແຂວງອຸດົມໄຊ ໄດ້ກ່າວໄຂກອງປະຊຸມຂຶ້ນຢ່າງເປັນທາງການ. ລຳດັບຕໍ່ໄປ ຂໍກາບອາລາທະນານິມົນ ພະອາຈານໃຫຍ່ ຄຳຜຸຍ ບຸບພາພອນ ກຳມະການບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຮອງປະທານ ປປສ ແຂວງອຸດົມໄຊ, ຫົວໜ້າກຳມາທິການສາທາລະນຸປະການແຂວງ ຕາງໜ້າຄະນະ ປປສ ແຂວງ ໄດ້ໃຫ້ຄວາມເມດຕາ ແລະ ເປັນກຽດຂຶ້ນຜ່ານບົດສະຫຼຸບການນຳພາການຈັດຕັ້ງປະຕິບັດໃນວຽກງານ 5 ປີ ແລະ ສະເໜີທິດທາງແຜນການພັດທະນາ 5 ປີໃນຕໍ່ໜ້າ 2026 ຫາ 2030 ແລະ ລຳດັບຕໍ່ໄປຂໍກາບອາລາທະນານິມົນ. ສາທຸ. ຂໍນອບໄຫວ້ຄຸນພະສີລັດຕະນະໄຕ. ຂໍຖວາຍຄວາມເຄົາລົບພະອາຈານໃຫຍ່ ອ່ອນແກ້ວ ສິດທິວົງ, ຄະນະບໍລິຫານງານປະຈຳສູນກາງ ອພສ, ອົງຊ່ວຍປະທານ ອພສ, ຊີ້ນຳວຽກງານອົງການພຸດທະສາສະໜາສຳພັນລາວແປດແຂວງພາກເໜືອ ດ້ວຍຄວາມເຄົາລົບຢ່າງສູງ. ຂໍຖວາຍຄວາມເຄົາລົບພະອາຈານໃຫຍ່ ວັນຄຳ ວົງສາສຸລິນ, ຄະນະບໍລິຫານງານປະຈຳອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການປົກຄອງສົງທົ່ວປະເທດ. ຂໍນະມັດສະການພະມະຫາເຖລານຸເຖລະ, ຄະນະ ອພສ ແຂວງ, ຄະນະກຳມະການບໍລິຫານ ອພສ ເມືອງ ເຈັດຕົວເມືອງ ດ້ວຍຄວາມເຄົາລົບ. ຂໍຖືເປັນກຽດຈະເລີນພອນທ່ານ ສຸວັດ ມະຫາວົງສະນັນ, ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຊີ້ນຳວຽກງານວັດທະນະທຳສັງຄົມ. ຂໍຖືເປັນກຽດຈະເລີນພອນທ່ານ ວັນນາ ແກ້ວສັນຕິ, ກຳມະການສູນກາງແນວລາວສ້າງຊາດ, ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງອຸດົມໄຊ ດ້ວຍຄວາມຮັກແພງ ແລະ ນັບຖື. ຂໍຈະເລີນພອນທ່ານຜູ້ແທນແຂກຜູ້ມີກຽດທຸກທ່ານ ດ້ວຍຄວາມຮັກແພງ ແລະ ນັບຖືທັງຫຼາຍ. ໃນທ່າມກາງບັນຍາກາດທີ່ປວງຊົນບັນດາເຜົ່າໃນທົ່ວແຂວງອຸດົມໄຊ, ເວົ້າລວມເວົ້າສະເພາະແມ່ນພະສົງສາມະເນນ, ຄວາມຫ້າວຫັນເບີກບານມ່ວນຊື່ນຕໍ່ການຈັດຕັ້ງປະຕິບັດການຂະຫຍາຍເນື້ອໃນຈິດໃຈ ໃນມະຕິກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດຄັ້ງທີ 8 ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ກໍຄືກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງສະໄໝທີ 9 ຢ່າງເປັນຂະບວນຟົດຟື້ນ ໄປພ້ອມກັບການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດສະໄໝທີ 9 ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ອົງຄະນະພັກແຂວງອຸດົມໄຊສະໄໝທີ 10. ໃນໂອກາດອັນສະຫງ່າລາສີນີ້, ຂ້ານ້ອຍອາດຕະມາ ຂໍຖືເປັນກຽດຕາງໜ້າຄະນະບໍລິຫານງານ ອພສ ແຂວງ ສະເໜີຜ່ານບົດລາຍງານຕີລາຄາການເຄື່ອນໄຫວວຽກງານໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການໃນ 5 ປີຕໍ່ໜ້າ ຕໍ່ກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດ ທົ່ວແຂວງອຸດົມໄຊຄັ້ງທີ 9 ຂອງອົງການພຸດທະສາສະໜາສຳພັນແຂວງອຸດົມໄຊ ດັ່ງມີລາຍລະອຽດດັ່ງນີ້. ລວມແມ່ນ ໜຶ່ງ ຈຸດພິເສດທີ່ຕັ້ງ, ພາລະບົດບາດ ແລະ ໂຄງປະກອບການຈັດຕັ້ງ ອພສ ແຂວງອຸດົມໄຊ. ຂໍ້ທີ່ຕັ້ງ, ແຂວງອຸດົມໄຊຕັ້ງຢູ່ພາກເໜືອຂອງປະເທດລາວ, ຢູ່ຈຸດໃຈກາງຂອງສີ່ແຂວງພາກເໜືອ, ມີໄລຍະທາງຫ່າງຈາກນະຄອນຫຼວງວຽງຈັນ 583 ກິໂລແມັດ, ມີເນື້ອທີ່ທັງໝົດ 15,370 ກິໂລຕາແມັດ, ກວມເອົາ 6.5 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ ແລະ 14 ສ່ວນຮ້ອຍຂອງເນື້ອທີ່ບັນດາຂອງແຂວງພາກເໜືອ, ມີຊາຍແດນຕິດກັບບັນດາແຂວງຕ່າງໆ ແລະ ບັນດາປະເທດໃກ້ຄຽງ. ແຂວງອຸດົມໄຊປະກອບມີເຈັດຕົວເມືອງ ຄືເມືອງໄຊ, ເມືອງຫຼາ, ເມືອງນາໝໍ້, ເມືອງງາ, ເມືອງແບງ, ເມືອງຮຸນ ແລະ ເມືອງປາກແບງ. ມີ 51 ກຸ່ມບ້ານ, ມີ 466 ບ້ານ, ທົ່ວແຂວງປະກອບມີ 12 ຊົນເຜົ່າ. ພາສາເຜົ່າລາວຄື ເຜົ່າລື້, ເຜົ່າໄຕ, ເຜົ່າຢ້າງ, ເຜົ່າກະມຸ, ເຜົ່າບິດ, ເຜົ່າລະເມດ, ເຜົ່າມົ້ງ ແລະ ເຜົ່າຢູມຽນ, ເຜົ່າອາຄາ, ເຜົ່າພູນ້ອຍ, ເຜົ່າຫໍ້. ໄດ້ແຍກຕາມໝວດພາສາປາກເວົ້າ ມີສີ່ໝວດພາສາຄື ພາສາມອນ, ຂະແມ, ພາສາລາວໄຕ, ພາສາມົ້ງ ອິວມຽນ ແລະ ພາສາຈີນທິເບດ. ຜູ້ເຊື່ອຖືສາສະໜາພຸດມີຈຳນວນ 70,489 ຄົນ, ຍິງ 37,157 ຄົນ, ກວມເອົາ 23 ສ່ວນຮ້ອຍຂອງພົນລະເມືອງ ທຽບໃສ່ໃນປີ 2021. ຂໍ້ ກ ພາລະບົດບາດ. ອົງການພຸດທະສາສະໜາສຳພັນລາວ ແມ່ນອົງການຈັດຕັ້ງໜຶ່ງທີ່ໄດ້ຮັບການສົ່ງເສີມຈາກພັກລັດ ແລະ ປະຊາຊົນບັນດາເຜົ່າ ມີພາລະບົດບາດໃນການປົກຄອງພະສົງ ແລະ ຄຸ້ມຄອງພະພຸດທະສາສະໜາ, ເປັນຕົວແທນໃຫ້ແກ່ພະສົງ, ສາມະເນນ ແລະ ພຸດທະສາສະນິກະຊົນບັນດາເຜົ່າໃນຂອບເຂດຂອງແຂວງອຸດົມໄຊ. ຂໍ້ ຂ ໂຄງປະກອບການຈັດຕັ້ງ. ອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ມີໂຄງປະກອບຈັດຕັ້ງຕາມທຳມະນູນສົງລາວສະບັບປັບປຸງ ພ.ສ. 2565 ໝວດທີ 5 ມາດຕາທີ 33 ວ່າດ້ວຍໂຄງປະກອບບຸກຄະລາກອນຂອງສົງ ຂອງຄະນະບໍລິຫານງານພະສົງ, ຄະນະບໍລິຫານງານ ອພສ ແຂວງອຸດົມໄຊ ຊຸດທີ 8 ປະກອບມີຄະນະກຳມະການສູນກາງ ອພສ ຈຳນວນສອງອົງ, ຄະນະກຳມະການສູນກາງແນວລາວຈຳນວນໜຶ່ງອົງ, ຄະນະກຳມະການແນວລາວສ້າງຊາດແຂວງຈຳນວນສອງອົງ, ພະເຖລະທີ່ຖືກແຕ່ງຕັ້ງເປັນຄະນະທີ່ປຶກສາຈຳນວນສາມອົງ ແລະ ຄະນະບໍລິຫານງານປະຈຳ ອພສ ຈຳນວນເກົ້າອົງ, ມີຄະນະກຳມະການ ອພສ ຂັ້ນແຂວງຈຳນວນ 16 ອົງ. ພາກທີ 1 ຕີລະຄາລວມຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສົງທົ່ວແຂວງສະໄໝທີ 8 ຂອງອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ພ.ສ. 2563 ຫາ ພ.ສ. 2568 ພ.ສ. 2021 ຫາ 2025. ລວມແຫ່ງໜຶ່ງ ຈຸດພິເສດ ສະພາບລວມ ແລະ ມູນເຊື້ອຂອງອົງການພຸດທະສາສະໜາສຳພັນລາວ. ອົງການພຸດທະສາສະໜາສຳພັນລາວ ແມ່ນອົງການຈັດຕັ້ງທີ່ເປັນຕົວແທນໃຫ້ແກ່ພະສົງສາມະເນນ ກໍຄືພຸດທະສາສະນິກະຊົນລາວທີ່ມີສັດທາ ແລະ ຄວາມເຫຼື້ອມໃສຕໍ່ພະທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ. ພະພຸດທະສາສະໜາແມ່ນສາສະໜາໜຶ່ງທີ່ມີປະຫວັດສາດອັນຍາວນານ, ໄດ້ເປັນໃຈກາງເຕົ້າໂຮມຄວາມສາມັກຄີ, ອົບຮົມສັ່ງສອນອອກຕົນຍາດໂຍມລາວບັນດາເຜົ່າ ໃຫ້ມີນ້ຳໃຈຮັກຊາດ, ຮັກລະບອບໃໝ່, ຈຳແນກໄດ້ມິດສັດຕູ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ລວມແຫ່ງສອງ ຕີລະຄາລວມຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສົງທົ່ວແຂວງອຸດົມໄຊສະໄໝທີ 8 ຂອງອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ 2021 ຫາ 2025. ຂໍຖວາຍຄວາມເຄົາລົບນະມັດສະການພະອາຈານ, ຂໍຈະເລີນພອນແຂກທີ່ເຂົ້າຮ່ວມ. ຂໍ້ 1 ວຽກງານເຕົ້າໂຮມຄວາມສາມັກຄີພາຍໃນຂອງພະສົງສາມະເນນ. ອົງການພຸດທະສາສະໜາສຳພັນຂັ້ນແຂວງໄດ້ເອົາໃຈໃສ່ເຜີຍແຜ່ພະທຳຄຳສອນແກ່ພະສົງສາມະເນນ ທາງດ້ານສິນລະທຳ ແລະ ການປະຕິບັດລະບຽບກົດໝາຍບ້ານເມືອງຢ່າງເຄັ່ງຄັດ. ກໍຄືແນໃສ່ໃຫ້ພະສົງສາມະເນນມີລະບຽບວິໄນ, ຍຶດຖືສິນລະທຳ, ຫຼັກທຳຄຳສອນ, ການດຳລົງຊີວິດ ໃຫ້ຕິດພັນກັບຈິດໃຈຮັກຊາດ, ຮັກລະບອບໃໝ່ ແລະ ສ້າງສາຄວາມສາມັກຄີເປັນປຶກແຜ່ນແໜ້ນໜາ. ຂໍ້ 2 ວຽກງານຫ້ອງການ ແລະ ບໍລິຫານງານ. 2.1 ວຽກງານທີ່ພົ້ນເດັ່ນມີດັ່ງລຸ່ມນີ້. ຂໍ້ 1 ສຳເລັດນຳພາ ແລະ ຈັດຕັ້ງປະຕິບັດດຳເນີນກອງປະຊຸມໃຫຍ່ຜູ້ແທນສົງທົ່ວເມືອງ ໃນຂອບເຂດທົ່ວເມືອງ 10 ຕົວເມືອງ ໄດ້ສຳເລັດຕາມແຜນການທີ່ກຳນົດໄວ້. ຂໍ້ 2 ສຳເລັດການລົງຕິດຕາມຊຸກຍູ້ວຽກງານຄະນະກຳມາທິການຂອງ ອພສ ແຂວງ ແລະ ອພສ ເມືອງ 7 ຕົວເມືອງ ໃນການປະສານສົມທົບພົວພັນກັບວຽກງານ ປະສານສົມທົບກັບສາຍຕັ້ງທາງລັດຖະການສົງ. 3 ສຳເລັດການເຂົ້າຮ່ວມກອງປະຊຸມຄະນະບໍລິຫານງານປະຈຳການປະຈຳເດືອນ, 3 ເດືອນ, 6 ເດືອນ, ຕົ້ນປີ. 4 ສຳເລັດການປັບປຸງກົງຈັກການຈັດຕັ້ງພະນັກງານທີ່ສັງກັດຢູ່ຫ້ອງການບໍລິຫານງານ ອພສ ແຂວງ ໃນການຍົກຍ້າຍ, ຊັບຊ້ອນ ແລະ ປ່ຽນແທນ. 5 ສຳເລັດການສ້າງແຜນກຳນົດພະນັກງານນຳພາຄຸ້ມຄອງສືບທອດ, ປ່ຽນແທນຂອງຫ້ອງການບໍລິຫານງານ ອພສ ແຂວງ. 6 ສຳເລັດການເຜີຍແຜ່ເຊື່ອມຊຶມບັນດາເອກະສານນິຕິກຳທີ່ກ່ຽວຂ້ອງວຽກງານ ໃຫ້ແກ່ຄະນະບໍລິຫານງານ ອພສ ແຂວງ ໄດ້ຈຳນວນສີ່ຄັ້ງຕໍ່ປີ. 7 ໄດ້ອອກເອກະສານທັງໝົດຈຳນວນ 431 ສະບັບ. 8 ໄດ້ຮັບເອກະສານທາງການທັງໝົດຈຳນວນ 219 ສະບັບ. ຂໍ້ທີ 3 ວຽກງານດ້ານການປົກຄອງ. 3.1 ວຽກງານການປົກຄອງສົງ ມາຮອດປັດຈຸບັນນີ້ເນາະ ໃນປີພຸດທະສັກກະລາດ 2568 ພ.ສ. 2025 ທົ່ວແຂວງອຸດົມໄຊໄດ້ມີວັດທັງໝົດ 97 ວັດ, ມີພະສົງຈຳຢູ່ໃນວັດ 73 ວັດ, ບໍ່ມີພະສົງຈຳ 24 ວັດ, ມີພະສົງທັງໝົດ 102 ອົງ, ພະພິກຂຸສົງ 102 ອົງ, ສາມະເນນ 487 ອົງ, ມີຄະນະ ອປສ ຂັ້ນແຂວງ 13 ອົງ, ອປສ ຂັ້ນເມືອງ 77 ອົງ, ຄະນະກຳມະການສູນກາງ ອປສ ສອງອົງ, ຄະນະກຳມະການສູນກາງແນວ ໜຶ່ງອົງ, ຄະນະກຳມະການແນວລາວສ້າງຊາດແຂວງ ສອງອົງ, ທີ່ປຶກສາ ອປສ ແຂວງ ສາມອົງ, ທີ່ປຶກສາ ອປສ ເມືອງ 12 ອົງ, ຜູ້ຊ່ວຍ ອປສ ແຂວງ ສາມອົງ, ເມືອງ ຫ້າອົງ, ພະລາສິກຂາ ສອງອົງ, ສາມະເນນລາສິກຂາ 23 ອົງ, ພະບວດໃໝ່ 11 ອົງ, ສາມະເນນບວດໃໝ່ 53 ອົງ, ພະມໍລະນະພາບ ໜຶ່ງອົງ, ພະຍົກຍ້າຍ ສອງອົງ, ສາມະເນນ ເກົ້າອົງ. ສະຖິຕິໃນທັງໝົດພະສົງຢູ່ໃນທົ່ວແຂວງນີ້ມີ 3615 ອົງ. ຂໍອະໄພ ສະຖິຕິພະພຸດທະຮູບທັງໝົດທີ່ຢູ່ໃນແຂວງອຸດົມໄຊເຮົາມີ 3615 ອົງ, ທອງ 775 ອົງ, ຊີມັງ 1476 ອົງ, ໄມ້ 1046 ອົງ, ເງິນ 48 ອົງ, ຊືນ 29 ອົງ, ຍາງ 68 ອົງ. 3.3 ວຽກງານທີ່ພົ້ນເດັ່ນດັ່ງນີ້. ໜຶ່ງ ໄດ້ເອົາໃຈໃສ່ຈັດຕັ້ງປະຕິບັດຊຸກຍູ້ສົ່ງເສີມຄຸ້ມຄອງວຽກງານພຸດທະສາສະໜາ, ວັດວາອາຮາມ, ຄຸ້ມຄອງພະສົງສາມະເນນຕາມຫຼັກພະທຳມະວິໄນ ແລະ ປະຕິບັດລະບຽບກົດໝາຍບ້ານເມືອງ. ສອງ ໄດ້ນຳເອົາໃຈໃສ່ຈິດໃຈມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງສະໄໝທີ 8 ກອງປະຊຸມໃຫຍ່ຂອງພັກ ແລະ ລະບຽບກົດໝາຍຂອງພັກລັດມາເຜີຍແຜ່ ແລະ ໝູນໃຊ້ຕາມຄວາມເໝາະສົມ ໃຫ້ສອດຄ່ອງຕາມຫຼັກທຳຄຳສອນຂອງພະພຸດທະສາສະໜາ. ສາມ ໄດ້ເຂົ້າຮ່ວມຮັບຟັງການເຜີຍແຜ່ດຳລັດ 315 ທັບ ລບ ວ່າດ້ວຍການຄຸ້ມຄອງ ແລະ ປົກປ້ອງການເຄື່ອນໄຫວສາສະໜາຢູ່ໃນ ສປປ ລາວ ທີ່ແຂວງອຸດົມໄຊ ຈັດໂດຍກະຊວງພາຍໃນ ຮ່ວມກັບພະແນກພາຍໃນແຂວງໜຶ່ງຄັ້ງ. ສີ່ ວຽກງານດ້ານການສຶກສາສົງ. ໜຶ່ງ ຫ້ອງການກຳມາທິການສຶກສາສົງແຂວງ ເປັນເສນາທິການໃຫ້ແກ່ກຳມາທິການສຶກສາສົງສູນກາງ ແລະ ພະແນກສຶກສາແຂວງ, ກຳມາທິການສຶກສາສົງສູນກາງ ໃນການຈັດຕັ້ງດຳເນີນພາລະບົດບາດ ສິດ ແລະ ໜ້າທີ່ການບໍລິຫານວິຊາການການສຶກສາສົງໃຫ້ມີຄຸນນະພາບຂັ້ນສູງເປັນກ້າວໆໄປ. ສອງ ໄດ້ສະຫຼຸບວຽກງານແຜນການຈັດຕັ້ງປະຕິບັດວຽກງານການສຶກສາສົງ ໃຫ້ພະແນກສຶກສາທິການກິລາແຂວງຮັບຊາບເປັນປົກກະຕິໃນແຕ່ລະເດືອນ. ສາມ ໄດ້ສັງລວມຕິດຕາມກວດກາປະເມີນຕີລາຄາຂຶ້ນແຜນຄວາມຕ້ອງການໃນການບໍລິຫານງານໃນແຕ່ລະດ້ານໃຫ້ເຂົ້າສູ່ລະບົບ. ດ້ານເກັບກຳສະຖິຕິສັງລວມໜ້າວຽກເອກະສານໃຫ້ເປັນລະບົບ. ສີ່ ໄດ້ເອົາໃຈໃສ່ໃນການຈັດຕັ້ງຊີ້ນຳນຳພາປະຕິບັດໂຄງການຫຼັກສູດການຮຽນການສອນ ຢູ່ໂຮງຮຽນມັດທະຍົມສຶກສາສົມບູນແຂວງໃຫ້ສຳເລັດຕາມແຜນ. ຫ້າ ໄດ້ຮັບນະໂຍບາຍຈາກພັກລັດຂອງແຂວງ ມອບພາຫະນະປະເພດລົດເມຈຳນວນໜຶ່ງຄັນ ຮັບໃຊ້ວຽກງານອົງການພຸດທະສາສະໜາສຳພັນແຂວງ ກໍຄືວຽກງານສຶກສາສົງ. ຂໍຖວາຍຄວາມເຄົາລົບ ຂໍຈະເລີນພອນແຂກທີ່ຖືກເຊີນທຸກທ່ານ. ຫ້າ ວຽກງານດ້ານການເຜີຍແຜ່ສິນລະທຳ ແລະ ປະຕິບັດວິປັດສະນາກຳມະຖານ. ໜຶ່ງ ໄດ້ຈັດຕັ້ງກຳມະຖານສີ່ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 334 ອົງຄົນ, ຍິງ 52 ຄົນ. ສອງ ໄດ້ປະຊາສາມະເນນອົບຮົມສິນລະທຳໃຫ້ແກ່ເຍົາວະຊົນສາມຄັ້ງ, ມີຜູ້ເຂົ້າຮ່ວມທັງໝົດ 751 ຄົນ, ຍິງ 354 ຄົນ. ສາມ ໄດ້ຈັດກິດຈະກຳສວດມົນຂ້າມປີທົ່ວແຂວງສາມຄັ້ງ, ມີຜູ້ເຂົ້າຮ່ວມທັງໝົດປະມານ 3,854 ກວ່າຄົນ. ສີ່ ໄດ້ຈັດງານບຸນວິສາຂາສາມຄັ້ງ, ມີຜູ້ເຂົ້າຮ່ວມທັງໝົດປະມານ 1,561 ກວ່າຄົນ. ຫ້າ ຈັດລາຍງານທຳມະທາງວິທະຍຸກະຈາຍສຽງຂອງແຂວງທຸກໆວັນເສົາ, ເລີ່ມຕັ້ງແຕ່ເດືອນກັນຍາ 2020 ເປັນຕົ້ນມາ. ຫົກ ໄດ້ສົມທົບກັບທີມງານ ແລະ ຄະນະກຳມະການເຜີຍແຜ່ສິນລະທຳ ແລະ ວິປັດສະນາກຳມະຖານຂັ້ນສູນກາງ ອພສ ໜ່ວຍງານທຳມະສັນຈອນ ໃນການຈັດຄ້າຍເຍົາວະຊົນອົບຮົມຊາວໜຸ່ມ ແລະ ເຍົາວະຊົນໜຶ່ງຄັ້ງ ທີ່ວັດໂພໄຊລາມະຊາວ ເມືອງໄຊ ແຂວງອຸດົມໄຊ ຈຳນວນ 160 ອົງນ້ອງ, ໃນນັ້ນມີສາມະເນນ 52 ຕົນ. ຫົກ ວຽກງານສາທາລະນູປະການ ຄືການສ້າງສາ. ໃນໄລຍະ 5 ປີຜ່ານມາ ໄດ້ເອົາໃຈໃສ່ໃນດ້ານການສ້າງສາພັດທະນາ ແລະ ບູລະນະປະຕິສັງຂອນວັດວາອາຮາມ ປູຊະນີຍະສະຖານໃນທົ່ວແຂວງ, ເຊິ່ງເຫັນໄດ້ຈາກການສະຫຼຸບສັງລວມທີ່ໄດ້ໃຊ້ຈ່າຍໃນການສ້າງສາ ແລະ ປະຕິສັງຂອນວັດວາອາຮາມຂອງແຕ່ລະເມືອງ ແລະ ແຕ່ລະບ້ານ ເປັນເງິນທັງໝົດ 11 ຕື້ 170 ລ້ານກີບ ແລະ ໄດ້ຮັບການຈັດງານປະເພນີ ແລະ ຮີດຄອງປະເພນີຕ່າງໆ ລວມປັດໄຈທັງໝົດ 2 ຕື້ 194 ລ້ານ 214 ພັນກີບ. 6.1 ວຽກງານສັງຄົມສົງເຄາະ ຄືຊ່ວຍເຫຼືອສັງຄົມ. ໜຶ່ງ ຊ່ວຍເຫຼືອອຸປະກອນການສຶກສາ, ການຮຽນການສອນໃຫ້ແກ່ໂຮງຮຽນໃນທົ່ວແຂວງ 21 ຄັ້ງ, ລວມມູນຄ່າທັງໝົດ 353 ລ້ານ 5 ແສນກີບ. ຊ່ວຍເຫຼືອໄພພິບັດຕ່າງໆ ຫ້າຄັ້ງ, ລວມມູນຄ່າທັງໝົດ 550 ລ້ານ 315 ພັນກີບ. ສາມ ຂົນຂວາຍຄອມພິວເຕີ ໂຕະຕັ່ງໃຫ້ແກ່ໂຮງຮຽນ ມສ ສົມ ສີ່ຄັ້ງ, ມູນຄ່າ 75 ລ້ານ 850 ພັນກີບ. ຂໍ້ທີ 7 ວຽກງານພົວພັນ ແລະ ການຮ່ວມມືຕ່າງປະເທດ. ໜຶ່ງ ໄດ້ຮັບການຊ່ວຍເຫຼືອຈາກຊາວພຸດມາເລເຊຍ ນຳໄປບໍລິຈາກເຄື່ອງຊ່ວຍເຫຼືອພະສົງສາມະເນນແປດວັດໃນທົ່ວເມືອງນາໝໍ້ ຄິດໄລ່ເປັນມູນຄ່າ 4 ລ້ານກີບ ແລະ ຊ່ວຍເຫຼືອພະຍາດໂຄວິດລະບາດທີ່ເກີດຂຶ້ນ. ສອງ ໄດ້ຮັບທຶນການຊ່ວຍເຫຼືອຈາກວັດພູຄວາຍໂຄທັນ ຈາກປະເທດສິງກະໂປ ຈຳນວນ 79 ລ້ານ 850 ພັນກີບ ໃນການອຸປະຖຳວຽກງານສົ່ງເສີມການສຶກສາ ແລະ ວັດອຸປະກອນການສຶກສາໃຫ້ແກ່ມັດທະຍົມສົງແຂວງອຸດົມໄຊ ລວມແມ່ນ ໜຶ່ງ ບັນດາຈຸດດີທີ່ຜົນງານ ແລະ ຈຸດອ່ອນຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ຂໍ້ ກ ຈຸດດີ. ໜຶ່ງ ຍ້ອນພາຍໃຕ້ການຊີ້ນຳຂອງສູນກາງ ອພສ ແລະ ການນຳພັກລັດໃຫ້ການຮ່ວມມືເປັນຢ່າງດີ. ສອງ ຍ້ອນຄະນະ ອພສ ແຂວງ ແລະ ພະສົງສາມະເນນ ມີຄວາມສາມັກຄີໃນການປະຕິບັດໜ້າທີ່ວຽກງານຂັ້ນເທິງມອບໝາຍໃຫ້ສຳເລັດ. ສາມ ມີນິຕິກຳທີ່ລະອຽດແຈ່ມແຈ້ງ ເປັນບ່ອນອີງໃນການຈັດຕັ້ງປະຕິບັດທຸກຂົງເຂດວຽກງານ. ຂໍ້ ຂ ຈຸດອ່ອນ. ໜຶ່ງ ການຈັດຕັ້ງປະຕິບັດພາລະບົດບາດຂອງພະສົງສາມະເນນບາງອົງ ຍັງບໍ່ໄດ້ຮັບການຮ່ວມມືເທົ່າທີ່ຄວນ. ສອງ ພະສົງສາມະເນນອອກຕົນຍາດໂຍມໃນບາງວັດ ຍັງບໍ່ທັນເຂົ້າໃຈ ແລະ ເປັນເຈົ້າການໃນການບູລະນະປະຕິສັງຂອນປົກປັກຮັກສາວັດວາອາຮາມ. ສາມ ຄະນະ ອພສ ເຮັດໜ້າທີ່ສຶກສາອົບຮົມພະສົງສາມະເນນຍັງບໍ່ໄດ້ດີເທົ່າທີ່ຄວນ. ສີ່ ການຫັນເອົາແນວທາງທຳມະນູນສົງ ລະບຽບກົດໝາຍມາສ້າງເປັນນິຕິກຳການປົກຄອງຍັງບໍ່ໄດ້ລະອຽດ. ຫ້າ ການຈັດຕັ້ງແຜນກຳນົດອົງນຳພາຄຸ້ມຄອງ ສືບທອດ ແລະ ປ່ຽນແທນ ຍັງບໍ່ທັນໄດ້ສ້າງເປັນແຜນຢ່າງລະອຽດ ແລະ ຊັດເຈນ. ຫົກ ຄະນະບໍລິ ລິຫານງານ ອພສ ແຂວງຈຳນວນໜຶ່ງ ຍັງບໍ່ທັນຖືເອົາວຽກງານ ອພສ ເປັນຈຸດໃຈກາງທີ່ສຳຄັນຕໍ່ແຜນວຽກງານ ແລະ ການປະຕິບັດໜ້າທີ່ຂອງຕົນທີ່ໄດ້ຮັບມອບໝາຍໃຫ້. ຂໍນະມັດສະການ, ຂໍຈະເລີນພອນບັນດາແຂກ. ຂໍ້ ຂ ຂໍ້ຫຍຸ້ງຍາກ. ໜຶ່ງ, ຫ້ອງການບໍລິຫານງານ ອພສ ແຂວງຍັງບໍ່ທັນມີທີ່ຕັ້ງທີ່ສົມບູນແນ່ນອນ. ປັດຈຸບັນຍັງນຳໃຊ້ຫໍສະໝຸດວັດພຸດທາດເປັນສະຖານທີ່ປະຕິບັດວຽກໜ້າທີ່ຊົ່ວຄາວ. ສອງ, ບຸກຄະລາກອນຂອງສົງຍັງບໍ່ພຽງພໍຕໍ່ການເຮັດວຽກຕາມພາລະບົດບາດສິດ ແລະ ໜ້າທີ່ຕາມທຳມະນູນສົງທີ່ກຳນົດໄວ້. ສາມ, ການບໍລິຫານງານວຽກງານຍັງພົບຄວາມຫຍຸ້ງຍາກ ເນື່ອງຈາກຂາດງົບປະມານ ແລະ ພາຫະນະໃຊ້ທີ່ເຮັດໃຫ້ວຽກງານການລົງເຮັດວຽກບໍ່ທົ່ວເຖິງເທົ່າທີ່ຄວນ. ຂໍ້ ງ ບົດຮຽນທີ່ຖອດຖອນໄດ້. ໜຶ່ງ, ຄະນະ ອພສ ຈະຕ້ອງໄດ້ກຳແໜ້ນວຽກງານສຶກສາອົບຮົມ ໃຫ້ແກ່ພະສົງສາມະເນນມີຄວາມຮູ້ຄວາມເຂົ້າໃຈ ທັງພາກປະລິຍັດ ແລະ ພາກປະຕິບັດ ໄປພ້ອມໆກັນກັບນະໂຍບາຍຂອງພັກລັດ ແລະ ລະບຽບການຂອງຝ່າຍບ້ານເມືອງ. ສອງ, ຄະນະ ອພສ ຈະຕ້ອງເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບຫຼັກການບໍລິຫານຂອງ ອພສ ໃຫ້ເຂັ້ມແຂງ ແລະ ກ້າວໜ້າກວ່າເກົ່າ. ສາມ, ການພົວພັນລະຫວ່າງລະບົບການຈັດຕັ້ງ ແມ່ນໄດ້ມີການປະສານງານໃຫ້ມີຄວາມເຂົ້າໃຈຕໍ່ໜ້າວຽກທີ່ຕົນເອງຮັບຜິດຊອບ. ຂໍ້ ຈ ບາງບົດຮຽນຕົ້ນຕໍທີ່ຄວນເອົາໃຈໃສ່. ຂໍ້ໜຶ່ງ, ຕ້ອງກຳແໜ້ນເຊື່ອມຊຶມແນວທາງນະໂຍບາຍຂອງພັກລັດກ່ຽວກັບວຽກງານສາສະໜາ ກໍຄືການປະຕິບັດຕາມພາລະບົດບາດສິດ ແລະ ໜ້າທີ່. ສອງ, ສ້າງສາຍພົວພັນກັບອົງການພຸດທະສາສະໜາສຳພັນລາວທຸກຂັ້ນ ໃຫ້ມີຄວາມເຂັ້ມແຂງເປັນທ່າແຮງໃນການຈັດຕັ້ງປະຕິບັດວຽກງານຂອງຕົນໃຫ້ເປັນໄປດ້ວຍດີ. ສາມ, ກວດກາຕິດຕາມຊຸກຍູ້ສົ່ງເສີມວຽກງານອົງການພຸດທະສາສະໜາສຳພັນລາວ ຢູ່ໃນຂັ້ນເມືອງວັດ ໃຫ້ເອົາໃຈໃສ່ຕໍ່ການຈັດຕັ້ງປະຕິບັດ ແລະ ການເຄື່ອນໄຫວວຽກງານຂອງຕົນຢ່າງຈິງຈັງ. ສີ່, ເປີດກວ້າງສາຍພົວພັນຮ່ວມມື ແລະ ແລກປ່ຽນບົດຮຽນກັບອົງການຈັດຕັ້ງຊາວພຸດ ທີ່ເປັນເພື່ອນມິດໃນພາກພື້ນ ແລະ ສາກົນ ກັບອົງການຈັດຕັ້ງສາສະໜາອື່ນໆ. ຫ້າ, ກຳແໜ້ນທິດທາງແຜນການ, ມະຕິກອງປະຊຸມໃຫຍ່, ພາລະບົດບາດສິດ ແລະ ໜ້າທີ່ຂອງຕົນໃນໄລຍະເປັນປົກກະຕິ. ຫົກ, ຍົກລະດັບຄວາມຮູ້ທາງດ້ານພະທຳມະວິໄນ, ທຳມະນູນປົກຄອງສົງ ແລະ ຄວາມຮູ້ທົ່ວໄປກ່ຽວກັບລະບຽບກົດໝາຍບ້ານເມືອງໃຫ້ແກ່ພະສົງສາມະເນນດີຂຶ້ນ. ຂໍນະມັດສະການ, ຂໍຈະເລີນພອນແຂກບັນດາທ່ານ. ພາກທີສອງ, ວິໄສທັດ, ແຜນຍຸດທະສາດ, ທິດທາງແຜນການ ແລະ ວຽກງານຈຸດສຸມຂອງອົງການພຸດທະສາສະໜາສຳພັນແຂວງອຸດົມໄຊ. ຂໍ້ ກ ວິໄສທັດຮອດປີ 2035. ໜຶ່ງ, ບຸກຄະລາກອນສົງ, ກົງຈັກການຈັດຕັ້ງ ແລະ ລະບົບການຄຸ້ມຄອງປະສານງານ, ກົນໄກການບໍລິຫານງານຂອງອົງການພຸດທະສາສະໜາສຳພັນແຂວງອຸດົມໄຊ ຂັ້ນເມືອງ ແລະ ວັດ ໃຫ້ມີຄວາມໜັກແໜ້ນເຂັ້ມແຂງ. ສອງ, ສືບຕໍ່ຮັກສາມູນເຊື້ອຄວາມສາມັກຄີ ແລະ ຄວາມເປັນເອກະພາບພາຍໃນຂອງພະສົງສາມະເນນໃນທົ່ວແຂວງ ແລະ ພຸດທະສາສະນິກະຊົນບັນດາເຜົ່າໃຫ້ມີຄວາມໜັກແໜ້ນເຂັ້ມແຂງ. ສາມ, ເອົາໃຈໃສ່ກວດກາຕີລາຄາຊຸກຍູ້ສົ່ງເສີມວັດວາອາຮາມຢູ່ໃນເມືອງຂອງຕົນ ແລະ ຊົນນະບົດ ໃຫ້ໄດ້ຮັບການບູລະນະປະຕິສັງຂອນໃຫ້ມີຄວາມຮຸ່ງເຮືອງເຫຼື້ອມເຮືອງ ສະຫງົບສະອາດ. ສີ່, ສ້າງເງື່ອນໄຂເພື່ອອຳນວຍຄວາມສະດວກໃຫ້ແກ່ການສ້າງໂຮງຮຽນສົງ, ສູນຝຶກອົບຮົມ, ສູນປະຕິບັດທຳ ແລະ ຜະລິດບຸກຄະລາກອນຂອງສົງໃຫ້ມີປະລິມານ ແລະ ຄຸນນະພາບຕໍ່ໄປ. ຂໍ້ ຂ ແຜນຍຸດທະສາດ 5 ປີ. ຂ ໜ້າທີ່ທີ່ຕັ້ງຂອງອົງການພຸດທະສາສະໜາສຳພັນແຂວງອຸດົມໄຊ ສຳລັບ 5 ປີຕໍ່ໜ້າ ນັບແຕ່ປີ 2026 ຫາ 2030. ໜຶ່ງ, ກຳແໜ້ນຫຼັກພະທຳມະວິໄນ, ທຳມະນູນສົງລາວ, ທິດທາງແຜນການ, ມະຕິກອງປະຊຸມໃຫຍ່ຂອງຜູ້ແທນສົງທົ່ວປະເທດ ໃຫ້ເລິກເຊິ່ງ ແລະ ຖືກຕ້ອງ. ສອງ ເອົາໃຈໃສ່ສຶກສາຝຶກອົບຮົມສັ່ງສອນໃຫ້ພະສົງສາມະເນນ ພໍ່ຂາວແມ່ຂາວກຳແໜ້ນ ແລະ ຍຶດໝັ້ນຫຼັກພະທຳມະວິໄນ ທຳມະນູນສົງ ຫຼັກສິນທຳ ກົດໝາຍ ແລະ ລະບຽບການໃຫ້ເຄັ່ງຄັດ. ສາມ ຕັ້ງໜ້ານຳພາຈັດຕັ້ງຜັນຂະຫຍາຍໜ້າທີ່ວຽກງານອື່ນໆ ທີ່ກອງປະຊຸມໃຫຍ່ໄດ້ກຳນົດໄວ້ສຳລັບ 5 ປີຕໍ່ໜ້າ ຢ່າງມີຫົວຄິດປະດິດສ້າງ ແລະ ສອດຄ່ອງກັບສະພາບຕົວຈິງໃນທ້ອງຖິ່ນຮາກຖານ ໃນຂອບເຂດຄວາມຮັບຜິດຊອບຂອງຕົນ. ສີ່ ສືບຕໍ່ປັບປຸງແຜນການວິທີການເຮັດວຽກຂອງອົງການພຸດທະສາສະໜາສຳພັນຂອງແຂວງອຸດົມໄຊ ໃນແຕ່ລະຄັ້ງໃຫ້ສອດຄ່ອງ ແລະ ປະຕິບັດຫຼັກການລວມສູນປະຊາທິປະໄຕ ປຶກສາຫາລືຕົກລົງເປັນໝູ່ຄະນະ. ຫ້າ ໃຫ້ບັນດາກຳມາທິການສ້າງຂໍ້ກຳນົດລະບຽບຂໍ້ຫ້າມຕ່າງໆ ທີ່ແທດເໝາະກັບກາລະໂອກາດ ແລະ ຍຸກສະໄໝ ບົນພື້ນຖານຫຼັກຖານທຳມະວິໄນ ທຳມະນູນສົງ ກົດໝາຍ ແລະ ລະບຽບການ. ຫົກ ເອົາໃຈໃສ່ຕັ້ງກອງທຶນອົງການພຸດທະສາສະໜາສຳພັນແຂວງອຸດົມໄຊ ແລະ ກອງທຶນອົງການພຸດທະສາສະໜາໃນຂັ້ນຕ່າງໆ ເພື່ອສ້າງເງື່ອນໄຂ ແລະ ເອື້ອເຟື້ອອຳນວຍຄວາມສະດວກໃຫ້ກຳມະການບໍລິຫານງານອົງການພຸດທະສາສະໜາສຳພັນແຂວງ. ສີ່ ສືບຕໍ່ສ້າງສັງຄະບັນຍັດວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວວຽກງານຂອງອົງການພຸດທະສາສະໜາສຳພັນແຂວງອຸດົມໄຊ ໃຫ້ສຳເລັດ ເພື່ອເປັນບ່ອນອີງໃນການນຳພາ ແລະ ຈັດຕັ້ງປະຕິບັດຕົວຈິງໃຫ້ມີຜົນສຳເລັດ. ຂໍ້ທີ 1 ວຽກງານບໍລິຫານຫ້ອງການ. ຂໍ້ 1 ສືບຕໍ່ປັບປຸງກົງຈັກລະບົບການເຮັດວຽກຂອງພະນັກງານສົງ ທີ່ເຮັດວຽກປະຈຳຫ້ອງການບໍລິຫານງານ ອພສ ແຂວງ ໃຫ້ມີຄວາມຕື່ນຕົວ ແລະ ມີຄວາມຮັບຜິດຊອບສູງຕໍ່ວຽກງານຂອງ ອພສ. ສາມ ສືບຕໍ່ເກັບກຳປະຫວັດວັດໃນທົ່ວແຂວງ, ປ້າຍວັດ ແລະ ທະບຽນວັດ, ໃບຕາດິນວັດ, ລົງເຜີຍແຜ່ວຽກງານບໍລິຫານໃຫ້ແກ່ ອພສ ເຈັດຕົວເມືອງ. ສີ່ ສືບຕໍ່ປັບປຸງແບບແຜນວິທີການເຮັດວຽກຂອງຫ້ອງການບໍລິຫານງານ ອພສ ແຂວງ ໃຫ້ມີຄວາມຕື່ນຕົວ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ທີ່ຕົນໄດ້ຮັບຜິດຊອບ. ຫ້າ ເພີ່ມທະວີຄວາມສາມັກຄີ ເປັນເອກະພາບ ແລະ ການຮ່ວມມືຮອບດ້ານບັນດາພະສົງສາມະເນນ ແລະ ກົມການຈັດຕັ້ງທຸກພາກສ່ວນໃນການເຄື່ອນໄຫວວຽກງານໃຫ້ເປັນຢ່າງດີ. ຫົກ ທຸກທ້າຍປີຕ້ອງໄດ້ເປີດກອງປະຊຸມຄົບຄະນະບໍລິຫານງານ ອພສ ແຂວງ ເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານ 1 ປີຜ່ານມາ ແລະ ວາງທິດທາງແຜນການໃນການຈັດຕັ້ງປະຕິບັດຕໍ່ໄປ. ຂໍ້ 2 ວຽກງານປົກຄອງສົງ. ຂໍ້ 1 ເອົາໃຈໃສ່ເຊີດຊູບົດບາດມູນເຊື້ອ ແລະ ຄວາມສາມັກຄີເປັນເອກະພາບ ເປັນເຈົ້າຂອງຕົນເອງໃນການນຳພາຂອງອົງການພຸດທະສາສະໜາສຳພັນລາວ. ສອງ ຄະນະ ອພສ ຂັ້ນຕ່າງໆ ຕ້ອງເອົາໃຈໃສ່ໃນການຂຶ້ນບັນຊີ ແລະ ເກັບກຳສິດທິພະສົງສາມະເນນ ພໍ່ຂາວແມ່ຂາວ ສັງກະລີ ຄຳພີ ດີກາ ພະພຸດທະຮູບ ແລະ ວັດຖຸບູຮານ ສິ່ງທີ່ມີຄຸນຄ່າອື່ນໆ ພາຍໃນວັດຂອງຕົນໃຫ້ລະອຽດຈະແຈ້ງ. ສາມ ການປົກຄອງສົງຂັ້ນຕ່າງໆ ຕ້ອງເອົາໃຈໃສ່ໃນການປະສານງານວຽກງານຂອງຕົນກັບພະແນກການທີ່ກ່ຽວຂ້ອງທຸກຂັ້ນ ທັງພາຍໃນແຂວງໃຫ້ເປັນລະບົບ ຫຼື ເວັ້ນການຕັດສິນບັນຫາເອົາແຕ່ລະຕົນຝ່າຍດຽວ. ຄະນະກຳມະການປົກຄອງສົງຕ້ອງປະສານສົມທົບກັບອຳນາດການປົກຄອງ, ການຈັດຕັ້ງມະຫາຊົນຢ່າງຫຼີກລ່ຽງບໍ່ໄດ້. ສີ່ ຕັ້ງໜ້າຮ່ວມສຳພັນກັບສາສະໜາອື່ນ ເພື່ອເຕົ້າຮວມຄວາມສາມັກຄີໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມແນວທາງປ່ຽນແປງໃໝ່ຂອງພັກ ແລະ ລັດ. ຫ້າ ຍົກລະດັບຄວາມຮູ້ຄວາມສາມາດຂອງພະນັກງານສົງ, ພະທຳມະ ພະວິໄນທອນ, ທຳມະທອນ ໃຫ້ໄດ້ທັງຄຸນນະພາບ ແລະ ປະລິມານ ທັງພາຍໃນ ແລະ ຕ່າງປະເທດ. ຫົກ ເພີ່ມທະວີບົດບາດຄຸ້ມຄອງການເຄື່ອນໄຫວເຂົ້າອອກຂອງພະສົງສາມະເນນ ໃຫ້ເປັນລະບຽບຮຽບຮ້ອຍ ຕິດກັບການກວດກາການເຄື່ອນໄຫວໃຫ້ດີຂຶ້ນ. ເຈັດ ຄະນະ ອພສ ແຂວງ ແລະ ເມືອງ ຕ້ອງເອົາໃຈໃສ່ໃນການເຂົ້າຂຶ້ນສຳມະໂນບັດ, ໜັງສືສຸດທິ, ໃບອະນຸຍາດກວດ, ໜັງສືຢັ້ງຢືນໃນການລາສິກຂາ, ການຍົກຍ້າຍຂອງພະສົງສາມະເນນ, ຄຳພີ ດີກາ, ພະພຸດທະຮູບ, ວັດຖຸບູຮານທີ່ມີຄ່າຢູ່ໃນເມືອງຂອງຕົນຮັບຜິດຊອບໃຫ້ລະອຽດ ແລ້ວລາຍງານໃຫ້ຂັ້ນເທິງ ແລະ ພາກສ່ວນທີ່ກ່ຽວຂ້ອງເປັນປົກກະຕິ. ຂໍ້ແປດ ໃຫ້ຄະນະ ອພສ ເມືອງແຕ່ລະເມືອງເອົາໃຈໃສ່ໃນການເກັບກຳສະຖິຕິສາມະເນນ, ການສ້າງວັດວາອາຮາມ, ສາສະໜາວັດຖຸທີ່ສ້າງຂຶ້ນມາໃໝ່ ແລ້ວສະຫຼຸບເປັນມູນຄ່າການສ້າງສາໃຫ້ລະອຽດ ແລ້ວນຳສົ່ງໃຫ້ຂັ້ນເທິງປີລະຄັ້ງ. ເກົ້າ ໃຫ້ຄົ້ນຄວ້າພິຈາລະນາປະຫວັດຜູ້ທີ່ຈະເຂົ້າມາບວດເປັນພະພິກຂຸ ແລະ ສາມະເນນໃນພະພຸດທະສາສະໜາໃຫ້ລະອຽດຖ່ອງແທ້ ມີຄວາມສອດຄ່ອງກັບລະບຽບການຂອງພັກລັດ, ໂດຍສະເພາະຜູ້ທີ່ມີປະຫວັດບໍ່ດີ, ຕິດຢາເສບຕິດ, ມີຄະດີ ແລະ ບຸກຄົນຕ້ອງຫ້າມຕາມພະທຳມະວິໄນ ເພື່ອປົກປ້ອງບັນຫາທີ່ຈະເກີດຂຶ້ນໃນພາຍຫຼັງ. 10 ຄົ້ນຄວ້າແຕ່ງຕັ້ງຄະນະທຳມະທອນ ວິໄນທອນ ເພື່ອເຮັດວຽກຕິດຕາມກວດກາແຕ່ລະໜ້າທີ່ຂອງອົງການພຸດທະສາສະໜາສຳພັນລາວ ຕາມການແບ່ງຂັ້ນຄຸ້ມຄອງ. ຂໍຖວາຍຄວາມເຄົາລົບນະມັດສະການ, ຂໍຈະເລີນພອນແຂກບັນດາທ່ານ. ຂໍ້ສາມ ວຽກງານການສຶກສາສົງ. ໜຶ່ງ ເພີ່ມທະວີຄວາມສາມັກຄີ, ອົບຮົມແນວຄິດການເມືອງ ໃຫ້ພະນັກງານຫ້ອງການກຳມາທິການສົງ ໂຮງຮຽນມັດທະຍົມສຶກສາສົງສົມບູນແຂວງ ໃຫ້ມີຄວາມອຸ່ນອຽນ ແລະ ເຂັ້ມແຂງ. 10 ໂມງບໍ່? ອັນລົດໄຟດີເລ 12 ໂມງ. ສອງ ອອກແຮງໃນການປຸກລະດົມບັນດາເຈົ້າທີ່ຕາມວັດ ແລະ ຄະນະ ອພສ ເມືອງ, ຄະນະ ອພສ ແຂວງ ເພີ່ມຄວາມເອົາໃຈໃສ່ໃຫ້ເຫັນຄວາມສຳຄັນໃນການບຳລຸງນັກຮຽນໃຫ້ເກັ່ງ ເພື່ອກະກຽມຄວາມພ້ອມໃນການຄັດເລືອກເອົານັກຮຽນເກັ່ງວິຊາສາມັນສຶກສາ ແລະ ສາມັນສຶກສາສົງ. ສອງ ເພີ່ມຄວາມສາມັກຄີ, ຄວາມສາມາດ, ວິທີການເຮັດວຽກ ຫົວໜ້າກຳມາທິການສຶກສາສົງເມືອງໃນຂອບເຂດທົ່ວແຂວງ ໃນການເກັບກຳສະຖິຕິພະສົງນັກຮຽນທີ່ເຂົ້າຮ່ຳຮຽນຢູ່ຮຽນສາມັນ, ນັກຮຽນການປະລະການຮຽນ ໃນການສອບເສັງຂັ້ນເລື່ອນຊັ້ນ ແລະ ຂັ້ນຈົບຊັ້ນໃຫ້ລະອຽດດີຂຶ້ນກວ່າເກົ່າ. ສີ່ ສືບຕໍ່ຄົ້ນຄວ້າລະດົມຊອກຫາແຫຼ່ງທຶນ, ບົດຮຽນໃນການຂະຫຍາຍໂຮງຮຽນສຶກສາສູງຕອນຕົ້ນ ແລະ ໂຮງຮຽນປະລິຍັດຕິທຳ ລົງສູ່ບັນດາເມືອງທີ່ມີເງື່ອນໄຂ ຕາມເງື່ອນໄຂຄວາມເປັນຈິງຕໍ່ໄປ. ຫ້າ ຄະນະ ອພສ ແຂວງຕ້ອງເອົາໃຈໃສ່ຢ່າງໃກ້ຊິດຕິດແທດກ່ຽວກັບການຄວາມຮູ້ພື້ນຖານວິຊາທາງດ້ານສາສະໜາໃຫ້ສູງຂຶ້ນ, ໂດຍສະເພາະເພີ່ມຫຼັກສູດການຮຽນການສອນຂອງພະພຸດທະສາສະໜາ ແລະ ປະຫວັດພຸດທະສາສະໜາໃນ ສປປ ລາວ. ຫົກ ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອສືບຕໍ່ລະດົມຂົນຂວາຍທຶນຮອນສ້າງເມນຫຼັງໃໝ່ ຈະສ້າງຂຶ້ນໃນອະນາຄົດໃຫ້ສຳເລັດ ເພື່ອທົດແທນເມນຫຼັງເກົ່າທີ່ຊຸດໂຊມຕາມການເວລາ. ເຈັດ ສືບຕໍ່ຊຸກຍູ້ທີ່ທາງພຸດທະສາສະໜາ ເພື່ອເປັນບ່ອນສືບທອດພະພຸດທະສາສະໜາ ເປັນທ່າແຮງໃນການປະກອບສ່ວນວຽກງານ ອພສ ໃນແຕ່ລະຂັ້ນ. ແປດ ສືບຕໍ່ນຳພານັກຮຽນທີ່ຮຽນຈົບ ມ.7 ໄປຮຽນທາງວິທະຍາໄລສົງອົງຕື້ ສະຖານທີ່ສຶກສາທັງພາຍໃນ ແລະ ຕ່າງປະເທດ ຕາມຕົວເລກທີ່ແບ່ງປັນໃຫ້. ຂໍ້ສີ່ ວຽກງານເຜີຍແຜ່ສີລະທຳ. ຂໍ້ໜຶ່ງ ຕັ້ງໜ້າສືບຕໍ່ໃນການເທດສະໜາເຜີຍແຜ່ພະທຳຄຳສອນ ແກ່ອອກຕົນຍາດໂຍມລາວບັນດາເຜົ່າ ໃຫ້ຮູ້ຈັກແນວທາງການດຳລົງຊີວິດໃຫ້ຖືກຕ້ອງຕາມຫຼັກສີລະທຳ ແລະ ກົດໝາຍຝ່າຍບ້ານເມືອງ. ສອງ ສືບຕໍ່ປະສານສົມທົບກັບອົງການຈັດຕັ້ງທີ່ກ່ຽວຂ້ອງ ເພື່ອຈັດຝຶກອົບຮົມສີລະທຳ ແລະ ປາຖະກະຖາແກ່ນັກຮຽນຢູ່ຕາມໂຮງຮຽນຕ່າງໆ ເພື່ອຈັດກິດຈະກຳໃນວັນສຳຄັນທາງພຸດທະສາສະໜາ ຫຼື ວັນສຳຄັນຂອງຊາດຕາມຊຸມຊົນ ແລະ ວັດວາອາຮາມຕາມຄວາມເໝາະສົມ. ສາມ ເປັນໃຈກາງສົມທົບກັບພະວິປັດສະນາຈານ ລົງອົບຮົມປະຕິບັດເຜີຍແຜ່ສີລະທຳຄຳສອນຂອງພະພຸດທະເຈົ້າ ຢ່າງໜ້ອຍເມືອງລະໜຶ່ງແຫ່ງ ຫຼື ໜຶ່ງຄັ້ງຕໍ່ປີ. ສີ່ ສືບຕໍ່ສ້າງບຸກຄະລາກອນດ້ານວິປັດສະນາຈານ ໂດຍການສ້າງການສົ່ງໄປສຶກສາຮ່ຳຮຽນທີ່ສຳນັກພະທຳຄູນ້ອຍ ນະຄອນຫຼວງວຽງຈັນ. ພາຍຫຼັງການສຶກສາສຳເລັດແລ້ວ ໃຫ້ໄດ້ລົງມາເຜີຍແຜ່ແກ່ພະສົງສາມະເນນອອກຕົນຍາດໂຍມໃນແຂວງຂອງຕົນ. ຫ້າ ສືບຕໍ່ປະສານສົມທົບທຸກພາກສ່ວນທີ່ກ່ຽວຂ້ອງ ເຜີຍແຜ່ ແລະ ປ່ຽນແປງຖອດຖອນບົດຮຽນພາຍໃນ ແລະ ຕ່າງປະເທດ. ຫົກ ສືບຕໍ່ການຈັດຕັ້ງບັນພະຊາສາມະເນນ ແລະ ອົບຮົມສີລະທຳໃຫ້ແກ່ເຍົາວະຊົນ ແລະ ຊາວໜຸ່ມຢ່າງໜ້ອຍເມືອງລະໜຶ່ງຄັ້ງ 1 ປີທົ່ວແຂວງ. ເຈັດ ສືບຕໍ່ຈັດງານສະເຫຼີມສະຫຼອງປີໃໝ່ລາວ, ວັນວິສາຂະບູຊາ, ເດືອນຫົກເພັງ ແລະ ວັນສຳຄັນຕ່າງໆ ທາງພະພຸດທະສາສະໜາ ກໍຄືຂອງຊາດ. ຂໍ້ຫ້າ ວຽກງານສາທາຣະນຸປະການ. ໜຶ່ງ ເພີ່ມທະວີຄວາມເອົາໃຈໃສ່ປົກປັກຮັກສາວັດວາອາຮາມ, ສາສະນະສະຖານ, ປູນີຍະສະຖານ, ສະຖານທີ່ສຳຄັນທາງດ້ານປະຫວັດສາດ ແລະ ພະພຸດທະຮູບເກົ່າແກ່, ໜັງສືບູຮານລາວ ແລະ ພະໄຕປິດົກ ແລະ ຄຳພີດີກາຕ່າງໆ. ສອງ ສືບຕໍ່ການຄຸ້ມຄອງປົກປັກຮັກສາວັດວາອາຮາມ, ສາລາ, ຫໍແຈກ, ພະທາດ, ກຸຕິວິຫານ, ພັດທະສີມາ, ວັດຖຸບູຮານ, ປູນີຍະສະຖານ, ສະຖານທີ່ສຳຄັນຕ່າງໆທາງປະຫວັດສາດ, ພະພຸດທະຮູບອັນສັກສິດເກົ່າແກ່ ແລະ ໜັງສືຜູກໃບລານ, ຄຳພີດີກາຕ່າງໆ. ສາມ ຄະນະ ອພສ ແຕ່ລະວັດຕ້ອງໄດ້ມີການສົມທົບລະອຽດກັບອຳນາດການປົກຄອງບ້ານ, ເຖົ້າແກ່ແນວໂຮມບ້ານ ແລະ ພາກພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ ຊ່ວຍກັນປົກປັກຮັກສາ ເພື່ອບໍ່ໃຫ້ຕົກເຮ່ຍເສຍຫາຍ. ພ້ອມກັນນັ້ນ ເພື່ອເຮັດບັນຊີຂຶ້ນທະບຽນພຸດທະຮູບໃຫ້ຖືກຕ້ອງ ແລະ ຄົບຖ້ວນ. ສີ່ ເອົາໃຈໃສ່ການສ້ອມແປງສິ່ງທີ່ຊຳລຸດເປ່ເພ ເຊັ່ນ ພະພຸດທະຮູບບູຮານ, ສາລາຫໍແຈກ, ພັດທະສີມາ, ກຸຕິວິຫານ, ພະທາດເຈດີ ແລະ ກຳແພງວັດ ແລະ ໜັງສືຜູກໃບລານ. ກ່ອນທີ່ຈະສ້ອມແປງແຕ່ລະຄັ້ງ ກໍຕ້ອງໄດ້ສົມທົບລະອຽດກັບອຳນາດການປົກຄອງທ້ອງຖິ່ນ, ພາກສ່ວນທີ່ກ່ຽວຂ້ອງ ເພື່ອຄວາມຖືກຕ້ອງຕາມລະບຽບກົດໝາຍ. ຫ້າ ເອົາໃຈໃສ່ການສ້າງສາວັດ, ພັດທະສີມາ, ກຸຕິວິຫານ, ພະທາດ, ພະພຸດທະຮູບ, ຫໍກອງ, ຫໍແຈກ, ຕິດຕາມແບບແຜນກໍ່ສ້າງວັດຖຸຖາວອນໃຫ້ຖືກຕ້ອງຕາມມາດຖານເງື່ອນໄຂ ແລະ ຮູບແບບ, ໃຫ້ຖືກຕ້ອງສິລະປະລວດລາຍ, ລັກສະນະເອກະລັກຄວາມເປັນຊາດ, ລວມທັງເປັນເອກະລັກວັດທະນະທຳໃນທ້ອງຖິ່ນ. ຫົກ ວຽກງານການພົວພັນ ແລະ ການຮ່ວມມືຕ່າງປະເທດ. ຂໍ້ໜຶ່ງ ສືບຕໍ່ປະຕິບັດວຽກງານດ້ານການພົວພັນຕ່າງປະເທດ ຕາມທິດທາງນະໂຍບາຍຕ່າງໆ ການຕ່າງປະເທດຂອງພັກລັດທີ່ວາງອອກ, ໂດຍຍຶດຖືເອົາສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື ເປັນແນວທາງດຳເນີນວຽກດ້ານການຕ່າງປະເທດ. ສອງ ເພື່ອພາລະກິດສັນຕິພາບ, ມິດຕະພາບ ແລະ ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ, ພວກເຮົາຕ້ອງໄດ້ເຄື່ອນໄຫວຢ່າງຕັ້ງໜ້າເຂົ້າໃນພາລະກິດສົ່ງເສີມສັນຕິພາບໂລກ ແລະ ການຮ່ວມມືກັບການປະຕິບັດເພື່ອໃຫ້ຊ່ວຍເຫຼືອເພື່ອນມະນຸດໃນໂລກ ໃຫ້ເກີດສັນຕິ ແລະ ຢູ່ກັນດ້ວຍສັນຕິວິທີ ແລະ ຄວາມສຸກ. ສາມ ເພີ່ມທະວີຄວາມສາມັກຄີມິດຕະພາບ ແລະ ການຮ່ວມມືກັບບັນດາພະສົງຊາວພຸດປະເທດອື່ນໆ ຫຼື ປະເທດເພື່ອນມິດ, ທັງທີ່ເປັນພຸດທະສາສະໜານິກາຍເຖລະວາດ ແລະ ມະຫາຍານ ໃຫ້ແໜ້ນໜາແໜ້ນແຟ້ນຕໍ່ໄປ. ສີ່ ເພີ່ມບຸກຄະລາກອນສົງເຂົ້າເຮັດວຽກໃນຄະນະກຳມະການຕ່າງປະເທດ, ຊັບຊ້ອນບຸກຄະລາກອນຕາມຄວາມຮູ້ຄວາມສາມາດຖະໜັດໃນວຽກງານທີ່ຮັບຜິດຊອບ ໃຫ້ພຽງພໍຕໍ່ໜ້າທີ່ວຽກງານຂອງຕົນທີ່ມີຢູ່. ຫ້າ ສືບຕໍ່ຂໍ້ຕົກລົງຂອງຫົວໜ້າກຳມາທິການຕ່າງປະເທດວ່າດ້ວຍການແບ່ງປັນໜ້າທີ່ວຽກງານໃຫ້ລະອຽດໃນກຳມາທິການແຕ່ລະຂະແໜງການ ແລະ ປະຕິບັດໜ້າທີ່ພາລະບົດບາດສິດ ແລະ ໜ້າທີ່ຕາມຂະແໜງການທີ່ໄດ້ຮັບຜິດຊອບ. ຫົກ ສືບຕໍ່ໃນການປຸກລະດົມຂົນຂວາຍສັດທາທັງພາຍໃນ ແລະ ຕ່າງປະເທດ ໃຫ້ການຊ່ວຍເຫຼືອວຽກງານຂອງກຳມາທິການການຕ່າງປະເທດ ກໍຄືອົງການພຸດທະສາສະໜາສຳພັນລາວ ໃຫ້ໄດ້ຮັບໝາກຜົນດີຂຶ້ນ. ເຈັດ ສືບຕໍ່ກໍ່ສ້າງແຜນການພົວພັນຮ່ວມມືກັບພະສົງ ແລະ ຊາວພຸດ ທີ່ເປັນມະຫາຍານ ແລະ ເຖລະວາດ ທີ່ຢູ່ໃນພາກພື້ນ ແລະ ສາກົນ ຕໍ່ກັບການແລກປ່ຽນດ້ານບົດຮຽນການເຜີຍແຜ່ພຸດທະສາສະໜາ, ວັດທະນະທຳ, ຮີດຄອງປະເພນີເຊິ່ງກັນແລະກັນ. ຂໍຖວາຍຄວາມເຄົາລົບພະອາຈານໃຫຍ່, ຂໍຈະເລີນພອນແຂກທີ່ຮຽນເຊີນທຸກທ່ານ. ເຈັດ ວິທີການຈັດຕັ້ງ ແລະ ປະຕິບັດ. ໜຶ່ງ ຄະນະບໍລິຫານງານ ອພສ ແຂວງ, ບັນດາເຈົ້າທິການວັດໃນຂອບເຂດທົ່ວແຂວງ, ພະສົງສາມະເນນ ພາຍຫຼັງທີ່ສຳເລັດກອງປະຊຸມໃຫຍ່ຜູ້ແທນສົງທົ່ວແຂວງສະໄໝທີ 9 ໃນຄັ້ງນີ້, ຕ້ອງປະສານສົມທົບກັບຄະນະບໍລິຫານງານ ອພສ ເມືອງ ເພື່ອນຳເອົາຜົນງານສຳເລັດກອງປະຊຸມໃຫຍ່ຜູ້ແທນສູນຂອງແຂວງສະໄໝທີ 9 ໄປຜັນຂະຫຍາຍພາຍໃຕ້ເມືອງຂອງຕົນທີ່ຮັບຜິດຊອບໃຫ້ເກີດດອກອອກຜົນ. ສອງ, ຫ້ອງການບໍລິຫານງານ ອພສ ແຂວງ ຫ້າກຳມາທິການ, ປະທານ ອພສ ເມືອງ ເປັນເສນາທິການໃນການຊີ້ນຳ ແລະ ນຳພາຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊ ສະໄໝທີ 9 ສ້າງແຜນເຄື່ອນໄຫວວຽກງານຂອງຕົນຢ່າງຮອບດ້ານ. ສາມ, ຄະນະບໍລິຫານງານ ອພສ ແຂວງ, ບັນດາເຈົ້າທິການວັດ ແລະ ຄະນະອຳນາດການປົກຄອງບ້ານແຕ່ລະບ້ານ ຈົ່ງພ້ອມກັນຈັດຕັ້ງປະຕິບັດທິດທາງ ແລະ ແຜນການ ທາງອົງການພຸດທະສາສະໜາສຳພັນແຂວງໄດ້ວາງອອກ, ພ້ອມທັງອຳນວຍຄວາມສະດວກໃນການໃຫ້ຄວາມຮ່ວມມື, ຕ້ອງໄດ້ເພີ່ມທະວີຄວາມຮັບຜິດຊອບເປັນເຈົ້າການ, ເອົາໃຈໃສ່ ນຳພາຊີ້ນຳວຽກງານບໍລິຫານວິຊາການໃຫ້ເຂັ້ມງວດ. ຂໍນະມັດສະການພະເຖລານຸເຖລະ, ບັນດາທ່ານຜູ້ແທນ, ແຂກທີ່ຮັບເຊີນນັບຖື ຍາດແພງທັງຫຼາຍ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຂວງອຸດົມໄຊໃນຄັ້ງນີ້ ພວມດຳເນີນໄປໃນຈຸດເວລາທີ່ມີຄວາມໝາຍຄວາມສຳຄັນຫຼາຍປະການ. ຂ້ານ້ອຍອາດຕະມາຂໍຖືໂອກາດນີ້ ຮຽກຮ້ອງມາຍັງຄະນະບໍລິຫານງານ ອພສ ແຂວງ, ຄະນະກຳມະການບໍລິຫານງານ ອພສ ແຂວງ, ຄະນະກຳມະການບໍລິຫານງານ ອພສ ເມືອງ, ພະສົງສາມະເນນ ແລະ ການຈັດຕັ້ງທຸກພາກສ່ວນ, ລວມທັງບັນດາທ່ານທີ່ໃຫ້ກຽດເຂົ້າຮ່ວມໃນກອງປະຊຸມນີ້. ຮຽກຮ້ອງມາຍັງບັນດາທ່ານກຳມະການອົງການພຸດທະສາສະໜາສຳພັນລາວທຸກຂັ້ນ, ກໍຄືອົງການກອງທຶນຍາດໂຍມສັດທາລາວບັນດາເຜົ່າ, ຈົ່ງສາມັກຄີກັນເປັນກ້ອນກຳລັງແຫ່ງມະຫາສານ, ສືບຕໍ່ເສີມຂະຫຍາຍມູນເຊື້ອອັນສະຫງ່າລາສີຂອງອົງການພຸດທະສາສະໜາສຳພັນລາວ ເພື່ອປ້ອງກັນຍາດໄດ້ຜົນສຳເລັດໃຫຍ່ຫຼວງກວ່າເກົ່າ ທີ່ກອງປະຊຸມຄັ້ງນີ້ໄດ້ວາງອອກ. ພວກເຮົາຈົ່ງສາມັກຄີກັນເຂົ້າໃນ ໃຊ້ສະຕິ ແລະ ປັນຍາ ແລະ ຫົວຄິດປະດິດສ້າງ ເຮັດໃຫ້ວຽກງານຂອງອົງການພຸດທະສາສະໜາສຳພັນລາວ ກາຍເປັນການກະທຳຕົວຈິງ ໃນການດຳລົງຊີວິດຂອງຕົນ ແລະ ອົງການຍາດໂຍມບັນດາເຜົ່າໃນທົ່ວແຂວງ ສູ້ຊົນເພື່ອພະພຸດທະສາສະໜາໃຫ້ຈະເລີນຮຸ່ງເຮືອງຕໍ່ໄປ, ອອກຕົນຍາດໂຍມໃຫ້ຮັ່ງມີ, ປະເທດຊາດໃຫ້ເຂັ້ມແຂງ, ສັງຄົມມີຄວາມຜາສຸກ ແລະ ມີຄວາມສີວິໄລພາບ, ສີວິໄລ ແລະ ຍຸຕິທຳຕໍ່ໄປ. ໃນທີ່ສຸດ, ຂ້ານ້ອຍຂໍອວຍພອນໄຊອັນປະເສີດໃຫ້ແກ່ຄະນະປະທານ, ຜູ້ແທນ ແລະ ແຂກບັນດາທ່ານທີ່ເຂົ້າຮ່ວມໃນກອງປະຊຸມທີ່ມີກຽດອັນສະຫງ່າ. ຈົ່ງມີສຸຂະພາບແຂງແຮງ, ມີພະລານາໄມອັນສົມບູນ ແລະ ຈະເລີນຮຸ່ງເຮືອງໃນໜ້າທີ່ຂອງຕົນຢ່າງສຳເລັດ ແລະ ຈົບງາມຕໍ່ໄປ. ຂໍນະມັດສະການຈະເລີນພອນ, ຂໍຂອບໃຈ. ຕອນນີ້ຈະເບິ່ງເພິ່ນຊິຖ່າຍຮູບບໍ່ ຄືເພິ່ນຊິມີບໍ່? ຖ່າຍຮູບແຫຼະ ນີ້ແຫຼະ ຖ່າຍຮູບ. ຂໍອະນຸໂມທະນາ ສະແດງຄວາມຊົມເຊີຍເປັນຢ່າງຍິ່ງຕໍ່ກັບການນຳສະເໜີສະຫຼຸບລາຍງານວຽກງານຜົນສຳເລັດໃນຮອບ 5 ປີ ແລະ ນຳສະເໜີທິດທາງແຜນພັດທະນາໃນ 5 ປີຕໍ່ໜ້າ. ກອງປະຊຸມໄດ້ດຳເນີນມາຮອດໃນຈຸດເວລາທີ່ມີຄວາມໝາຍ ແລະ ສຳຄັນ. ລຳດັບຕໍ່ໄປເປັນໄລຍະທີ່ພັກຜ່ອນ Coffee Break ໃນເວລາ 15 ນາທີ. ຫຼັງຈາກນັ້ນຈະໄດ້ເຂົ້າສູ່ວາລະພິທີທາງການອຸປະຖຳຊຸກຍູ້ກອງປະຊຸມຈາກບັນດາອົງການຈັດຕັ້ງ, ບັນດາຫົວໜ່ວຍທຸລະກິດ, ຄູບາອາຈານຈາກເມືອງ ເພື່ອປະກອບສ່ວນໃນກອງປະຊຸມໃນລຳດັບຕໍ່ໄປ. ລຳດັບຕໍ່ໄປ ຂໍກາບລັດຖະນານິມົນ ຈະເລີນພອນ ຮຽນເຊີນຄະນະປະທານກອງປະຊຸມ, ບັນດາທ່ານພະເຖລານຸເຖລະ, ແຂກເຊີນທຸກທ່ານໄດ້ພັກຜ່ອນເປັນເວລາ 15 ນາທີເນາະ. ຂໍລັດຖະນານິມົນ ຈະເລີນພອນ ຮຽນເຊີນ. ຖ່າຍຮູບ ຖ່າຍຮູບ ນິມົນຖ່າຍຮູບ. ກ່ອນ ພັກຜ່ອນ ຖ່າຍຮູບພາບໄວ້ເປັນທີ່ລະລຶກກ່ອນເນາະ. ຂໍອະໄພນຳຄະນະຈັດຕັ້ງພິທີ. ຂໍກາບອາລາທະນານິມົນຄູບາອາຈານໃນດ້ານເທິງເນາະ ຂະນ້ອຍເນາະ ແລ້ວກໍອອກຕົນສັດທາຍາດໂຍມ ການນຳພັກລັດ ບັນດາທ່ານແຂກເຊີນທຸກທ່ານ ພໍ່ອອກແມ່ອອກເນາະ ຢູ່ທາງດ້ານລຸ່ມຈຳນວນໜຶ່ງ ແລ້ວກໍທາງດ້ານທ່ານຜູ້ຊົງຄຸນວຸດທິເນາະ ຂໍຈະເລີນພອນທາງທ່ານ ກໍທ່ານໂອວາດ ທຳມະວົງ ກໍທ່ານບຸນປັນ ວົງປະຈິດເນາະ ຈະເລີນພອນໃນດ້ານເທິງ ໂດຍຮ່ວມຖ່າຍຮູບພາບນຳຄະນະປະທານ ການນຳພັກລັດຂອງແຂວງ ປະທານແນວລາວສ້າງຊາດແຂວງ ຂໍຈະເລີນພອນ ເພື່ອຮ່ວມເປັນຄະນະປະທານເນາະ ຈະເລີນພອນທາງທ່ານ ພົມມາ ວັນນະກຳ ຄະນະຈັດຕັ້ງແຂວງ ຂຶ້ນໃຫ້ກຽດ ຂຶ້ນທາງດ້ານເທິງ ຖ່າຍຮູບພາບເປັນທີ່ລະລຶກຢູ່ທາງຄະນະປະທານກອງປະຊຸມ ແລະ ຈະເລີນພອນທາງບັນດາທ່ານເນາະ ຝ່າຍພິທີການເດີ ຂະນ້ອຍເດີ ກະກຽມເນາະ ແມ່ອອກກໍໄດ້ເດີ ແມ່ອອກມາທາງຈັດຮູບພາບ 5 ປີມີເທື່ອໜຶ່ງເດີ ແມ່ອອກເດີ 5 ປີມີເທື່ອໜຶ່ງ ໃນການໄຂກອງປະຊຸມສົງເນາະ. ດັ່ງນັ້ນ ຈະເລີນພອນບັນດາທ່ານແຂກເຊີນທຸກທ່ານ ຄູບາອາຈານ ພະສົງສາມະເນນເນາະ ເອົາຖົງວາງໄວ້ລຸ່ມກ່ອນໜ້ອຍເນາະ ຖົງວາງໄວ້ລຸ່ມກ່ອນເນາະ ເກັບຮູບພາບໄວ້ ຖືວ່າເປັນພາບທີ່ສະຫງ່າງາມ ເປັນພາບທີ່ປາກົດການທີ່ມີຄວາມສາມັກຄີກັນເປັນປຶກແຜ່ນແໜ້ນໜາຂອງການເຕີບໃຫຍ່ຂະຫຍາຍຕົວຂອງພຸດທະສາສະໜາຢູ່ໃນແຂວງອຸດົມໄຊຂອງພວກເຮົາເນາະ. ຂໍຝ່າຍພະອາຈານ ຄຳແກ້ວ ແກ້ວລັດຕະນະ ຝ່າຍຄະນະອະນຸກຳມະການພິທີການຊ່ວຍຈັດການ ໃຫ້ເຈົ້ານ້ອຍທາງດ້ານໜ້າເດີ ເຈົ້ານ້ອຍເດີ ໃຫ້ເຈົ້ານ້ອຍທາງດ້ານໜ້າ ຖ່າຍພາບຈຶ່ງງາມເນາະ. ສາທຸ ນິມົນຝ່າຍພິທີການໄດ້ຈັດສັນທາງດ້ານລຸ່ມ ກໍຖືວ່າຕອນນີ້ຄະນະແຂກເຊີນທຸກທ່ານໄດ້ພ້ອມພຽງ. ອັນດັບຕໍ່ໄປຂໍຝ່າຍນັກຂ່າວໂທລະພາບແຂວງໄດ້ເກັບກຳຮູບພາບ. ທາງພີ້ກ່ອນຫຼາຍ ໄປທາງເທິງນະ. ສາທຸ ອະນຸໂມທະນາຊົມເຊີຍ. ຂໍອາລາທະນານິມົນຄະນະປະທານກອງປະຊຸມໄດ້ພັກຜ່ອນຢູ່ຫ້ອງຮັບຮອງ. ຂໍນິມົນຄູບາອາຈານ ຂອງມັງກອນເຮົາເຕົ້າໂຮມໄດ້ ເປັນເວລາ 15 ນາທີເດີ. ຍາດໂຍມທ່ານໃດຈະຖ່າຍພາບ ຂໍມອບວາລະດຳເນີນກອງປະຊຸມໃນຊ່ວງໄລຍະພັກເບຣກພັກຜ່ອນໃຫ້ແກ່ພະອາຈານສົມຫວັງ ປັນຍາທິດ ແລ້ວກໍຝ່າຍພະອາຈານ ຂໍມອບອະນຸກຳມະການຝ່າຍເສດຖະກິດ ພະອາຈານແກ້ວ ນຳສະເໜີອະນຸໂມທະນາລາຍຊື່ສັດທາທີ່ອຸປະຖຳກອງປະຊຸມໃນຄັ້ງນີ້ເນາະ ເຊິ່ງກໍນິມົນທາງຝ່າຍ